ບັນຫາທີ່ໄວລຸ້ນລາວບໍ່ຢາກຈະຮຽນຕໍ່ ຖືວ່າເປັນບັນຫາທ້າທາຍທີ່ຕ້ອງໄດ້ເລັ່ງແກ້ໄຂ ແລະ ລ່າສຸດກໍຄືທາງລັດຖະບານມີການອັດສີດງົບປະມານໃນເລື່ອງຂອງການສຶກສາ ເພື່ອດຶງນັກຮຽນກັບມາຮຽນ. Time to share. ດີພລັສ ຜະລິດຕະພັນປົກປ້ອງຕັບຈາກເຄື່ອງດື່ມແອລກໍຮໍ. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ທີ່ເຮົາຢາກຈະນຳສະເໜີໃນມື້ນີ້ກໍຄືກ່ຽວຂ້ອງກັບເລື່ອງຂອງການສຶກສາ, ເພາະວ່າໃນປັດຈຸບັນຄ່ານິຍົມຂອງເດັກໄວລຸ້ນທີ່ບໍ່ຢາກຈະຮຽນຕໍ່ໃນລະດັບວິຊາຊີບ ຖືວ່າມີເພີ່ມຂຶ້ນເລື້ອຍໆ ແລະ ສ່ວນໜຶ່ງກໍກາຍເປັນປາກົດການຫຍໍ້ທໍ້ໃນສັງຄົມ, ບໍ່ວ່າຈະເປັນການປຸ້ນຈີ້ຊິງຊັບ, ການລັກຂະໂມຍຕ່າງໆ ແມ່ນມີໃຫ້ເຫັນຢູ່ທຸກວັນເນາະ ແລະ ລ່າສຸດກໍຄືນາຍົກລັດຖະມົນຕີຂອງລາວ ກໍໄດ້ມີການນຳສະເໜີໃນກອງປະຊຸມສະພາເນາະ ສະໄໝສາມັນເທື່ອທີ 9 ໃນວັນທີ 11 ເດືອນ 6 ປີ 2025 ເຊິ່ງວ່າເພິ່ນໄດ້ນຳສະເໜີວ່າຈະມີການເພີ່ມງົບປະມານອັດສີດເຂົ້າໃນເລື່ອງຂອງລະບົບການສຶກສາຈຳນວນມະຫາສານຢູ່ ກໍຄື 215.3 ເນາະ 215.3 ຕື້ກີບເນາະ. ອັນນີ້ກໍຄືມູນຄ່າທີ່ວ່າເພິ່ນຈະອັດສີດເຂົ້າໃນເລື່ອງຂອງລະບົບການສຶກສາ, ເຊິ່ງວ່າຈະມີການສົ່ງເສີມເລື່ອງຂອງການຮຽນຂອງນັກສຶກສານັກຮຽນ ແລະກະເລື່ອງຂອງການຂາດແຄນຄູເນາະ, ເພາະວ່າໃນປັດຈຸບັນນີ້ຄູນີ້ກໍຖືວ່າຄ່ອນຂ້າງທີ່ຈະຂາດແຄນບໍ່ພຽງພໍສຳລັບຄວາມຕ້ອງການ, ເພາະວ່າຊ່ວງຫຼັງໆມານີ້ກໍຄືຫຼາຍຄົນກະໄດ້ລາອອກເນາະ, ບາຍບາຍວົງການ ແລະກະໄປຂາຍແຮງງານຢູ່ຕ່າງປະເທດ, ເນື່ອງຈາກວ່າເປັນອາສາສະໝັກຫຼາຍປີແລ້ວບໍ່ໄດ້ຕົວເລກ, ບໍ່ໄດ້ກິນເງິນເດືອນ, ກໍເລີຍວ່າຢຸດຕິບົດບາດຂອງຕົນເອງ ແລ້ວກໍໄປເປັນແຮງງານຢູ່ຕ່າງປະເທດ. ເຊິ່ງວ່າເຮົາຈະເຫັນການແຊປະສົບການແບບນີ້ໃນໂລກອອນລາຍອອກມາເລື້ອຍໆ, ສະນັ້ນຈຶ່ງເຮັດໃຫ້ຈຳນວນຄູບໍ່ພຽງພໍກັບຄວາມຕ້ອງການໃນປັດຈຸບັນ, ໂດຍສະເພາະໃນພື້ນທີ່ຫ່າງໄກສອກຫຼີກຈະບໍ່ພຽງພໍ, ແຕ່ວ່າຢູ່ໃນເມືອງກໍມີຫຼາຍຢູ່. ສຳລັບມຸມມອງຂອງຂ້າພະເຈົ້າເນາະ, ມຸມມອງສ່ວນຕົວຂອງຂ້າພະເຈົ້າເບິ່ງວ່າການສຶກສາຂອງລາວໃກ້ເຂົ້າຂັ້ນວິກິດໃນປັດຈຸບັນ, ເນື່ອງຈາກເບິ່ງຈາກຫຼາຍປັດໄຈໃນສັງຄົມຕົວຈິງ, ເບິ່ງຈາກສະຖາບັນການຮຽນການສອນຕ່າງໆ, ເຮົາເບິ່ງຈາກຕົວຈິງ ເຮົາກໍພໍຈະຮູ້ວ່າດຽວນີ້ນະ ຄົນມັນຮຽນໜ້ອຍ. ເບິ່ງງ່າຍໆ ຢູ່ດົງໂດກ ຢູ່ມະຫາວິທະຍາໄລແຫ່ງຊາດ ຖືວ່າໃຫຍ່ທີ່ສຸດໃນປະເທດລາວແລ້ວໃນປັດຈຸບັນ, ຈຳນວນນັກສຶກສາໜ້ອຍ ລ່ອຍລໍລົງທຸກວັນ, ຕ່າງຈາກເມື່ອກ່ອນຄຶກຄື້ນເນາະ, ຜູ້ຄົນບຽດສຽດກັນເຂົ້າອອກ. ແຕ່ໃນປັດຈຸບັນຄ່ອນຂ້າງທີ່ຈະງຽບເຫງົາ, ໂດຍສະເພາະຫໍພັກດົງໂດກ ໄປເບິ່ງໃນຕອນນີ້ກາຍເປັນຕຶກຮ້າງ, ບໍ່ມີຜູ້ບໍ່ມີຄົນອາໄສຢູ່ແລ້ວ ແລ້ວກໍບໍ່ໄດ້ໃຊ້. ຫໍພັກຊີເກມຂະໜາດໃຫຍ່ກະນັກສຶກສາມາຍ່ອມມາແຍ່ມເຂົ້າອອກໜ້ອຍດຽວເນາະ. ອັນນີ້ຄືມຸມມອງສ່ວນຕົວ ຈຶ່ງເບິ່ງວ່າການສຶກສາຂອງລາວໃນປັດຈຸບັນນີ້ຄ່ອນຂ້າງທີ່ຈະໃກ້ຄຳວ່າວິກິດແລ້ວ. ຄວາມສົນໃຈໃນການຮຽນຂອງໄວລຸ້ນລາວທຸກວັນນີ້ມັນລ່ອຍລໍລົງທຸກວັນ. ອັນນີ້ເຮົາເບິ່ງຈາກຫຍັງ? ເບິ່ງຈາກຂໍ້ມູນສຳລັບຈຳນວນນັກຮຽນນັກສຶກສາທີ່ເຂົ້າເສັງຕໍ່ເນາະ, ເຂົ້າເສັງທີ່ຈະເຂົ້າມະຫາໄລຕ່າງໆ ໃນແຕ່ລະປີມັນໜ້ອຍເນາະ, ມັນໜ້ອຍ. ເຖິງແມ່ນວ່າຈະມີຄົນໄປເສັງ ແຕ່ວ່າມັນກໍບໍ່ໄດ້ໄດ້ທຸກຄົນເນາະ, ກໍຄືຈຳນວນຄວາມສົນໃຈນີ້ມັນໜ້ອຍລົງ ແລະກໍຫຼຸດໂຄຕາທຸກໆປີ ທຸກມະຫາໄລ ຕັ້ງແຕ່ເໜືອຈົນຮອດໃຕ້, ໂດຍສະເພາະມະຫາໄລໃຫຍ່ໆ ຄົນຕ້ອງການທີ່ຈະຮຽນຫຼຸດໜ້ອຍຖອຍລົງ. ສ່ວນໜຶ່ງເຂົາເຈົ້າກໍໄປຮຽນເອກະຊົນນະ, ສະນັ້ນຈຶ່ງເຮັດໃຫ້ເຮົາຮູ້ໄດ້ວ່າເນາະ ຄວາມສົນໃຈຂອງນັກຮຽນນັກສຶກສາມັນໜ້ອຍລົງທຸກປີ. ປີນີ້ກໍຖ້າເບິ່ງນຳກັນ, ຕອນນີ້ເລີ່ມລະ, ເລີ່ມໃກ້ມີການເປີດເສັງແລ້ວເນາະ. ນີ້ຍັງບໍ່ທັນນັບບັນຫາເລື່ອງຂອງເດັກນ້ອຍປະລະການຮຽນໃນຊັ້ນ ມ.ຕົ້ນ ມ.ປາຍ ຫຼືວ່າຊັ້ນປະຖົມເນາະ, ກໍຄືຄອບຄົວນີ້ເຫັນອະນາຄົດແລ້ວວ່າສົ່ງລູກບໍ່ໄຫວດອກ, ຮຽນໄປກໍບໍ່ໜ້າຈະປະສົບຄວາມສຳເລັດຫຍັງ, ກໍເລີຍວ່າຕັດສິນໃຈໃຫ້ລູກຈົບການຮຽນຕັ້ງແຕ່ຍັງບໍ່ທັນໄດ້ຈົບ ມ.ປາຍດ້ວຍຊ້ຳເນາະ. ຖ້າປ່ອຍແບບນີ້ຕໍ່ໄປ ແນ່ນອນບັນຫາຈະຕາມມາອີກພຽບນະ. ຫຼາຍຄົນໜ້າຈະຮູ້ນຳກັນຢູ່ແລ້ວວ່າບັນຫາທີ່ວ່າມັນຈະຕາມມາມີຫຍັງແດ່, ເພາະວ່າມັນມີຜົນກະທົບທັງໄລຍະສັ້ນທັງໄລຍະຍາວທີ່ມັນຈະຕາມມາແບບຫຼີກລ່ຽງບໍ່ໄດ້ຢູ່ແລ້ວ ສຳລັບການທີ່ຄ່ານິຍົມໄວລຸ້ນເຂົາເຈົ້າບໍ່ຢາກຈະຮຽນຕໍ່. ເຮົາມາເບິ່ງຜົນກະທົບໄລຍະສັ້ນ, ເດັກບໍ່ຢູ່ໃນລະບົບການສຶກສາ ມີເວລາວ່າງຫຼາຍເນາະ, ອັນນີ້ຄືອັນດັບຕົ້ນເລີຍ. ອັນນີ້ຜົນກະທົບສັ້ນໆທີ່ມັນຈະເກີດຂຶ້ນ ເພາະເດັກມັນບໍ່ໄດ້ຢູ່ໃນລະບົບການສຶກສາ, ແທນທີ່ເວລາສ່ວນໃຫຍ່ໃນຊ່ວງຕົ້ນຂອງຊີວິດເຂົານະ ເຂົາໃຊ້ກັບການຮຽນເນາະ, ສຶກສາຮຽນຮູ້ຫຼາຍກວ່າ, ເດັກກໍຈະໃຊ້ເວລາເຕັມທີ່ກັບການຮຽນ. ແຕ່ພໍເດັກມັນບໍ່ໄດ້ຢູ່ໃນລະບົບຂອງການສຶກສາ, ເດັກມີເວລາວ່າງຫຼາຍເນາະ, ພໍ່ແມ່ເຮັດວຽກ ລູກກະວ່າງງານເນາະ, ໃຊ້ເວລາເກີດປະໂຫຍດແດ່ ແລ້ວກໍບໍ່ເກີດປະໂຫຍດກະສ່ວນຫຼາຍເນາະ. ອັນນີ້ກໍຄືສິ່ງທີ່ມັນເກີດຂຶ້ນຈິງໃນປັດຈຸບັນ. ໄວລຸ້ນທີ່ຮູ້ຄວາມແດ່ ສຳລັບຜູ້ທີ່ວ່າປະລະການຮຽນແລ້ວບໍ່ໄດ້ຮຽນຕໍ່, ຮູ້ຄວາມແດ່ກໍອອກມາຊ່ວຍວຽກພໍ່ແມ່ ເຮັດໄຮ່ເຮັດນາ ລ້ຽງງົວລ້ຽງຄວາຍ ຫຼືວ່າຄ້າຂາຍ ສ້າງເສດຖະກິດຄອບຄົວ ຊ່ວຍພໍ່ຊ່ວຍແມ່. ແຕ່ສ່ວນໃຫຍ່ບໍ່ເປັນແນວນັ້ນເນາະ, ສ່ວນໃຫຍ່ພໍອອກມາແລ້ວກະເຮັດວຽກຊ່ວຍພໍ່ແມ່ໜ້ອຍໜຶ່ງ, ແຕ່ວ່າຈຳນວນບໍ່ໜ້ອຍທີ່ຜັນໂຕເອງເປັນປາກົດການຫຍໍ້ທໍ້ໃນສັງຄົມ. ພໍມີເວລາວ່າງຫຼາຍ ເຮັດຫຍັງກໍໄດ້ ເຮັດຕາມໃຈ, ພໍ່ແມ່ຄາວຽກ ບໍ່ໄດ້ມີເວລາມານັ່ງເຝົ້າ. ຖ້າວ່າເດັກນ້ອຍຢູ່ໃນໂຮງຮຽນ ຄູບາອາຈານເບິ່ງ, ແຕ່ຖ້າວ່າພໍ່ແມ່ຢູ່ເຮືອນ ລູກກໍຢູ່ເຮືອນ, ຫຼືວ່າພໍ່ແມ່ໄປເຮັດວຽກ ລູກຢູ່ເຮືອນແບບນີ້, ເດັກນ້ອຍມັນກໍຈະມີເວລາວ່າງຫຼາຍ. ຖ້າວ່າມັນຍັງບໍ່ທັນໄດ້ ເປັນຜູ້ໃຫຍ່ເຕັມໂຕ ໄປເຮັດວຽກໜັກກໍບໍ່ໄດ້ ເອົາໄປຊ່ວຍວຽກກໍບໍ່ໄດ້ ສະນັ້ນຕ້ອງໄດ້ປ່ອຍໃຫ້ຢູ່ເຮືອນ ກໍມີເວລາວ່າງຫຼາຍເນາະ ແລະກໍເລີ່ມແລກກໍຈະເຂົ້າສູ່ແວດວົງເລື່ອງຂອງການຫຼິ້ນໂທລະສັບ ຫຼືວ່າຕິດເກມເນາະ ແລະກໍຈະກ້າວໄປສູ່ເລື່ອງຂອງການພະນັນອອນລາຍ ຫຼືວ່າເກມອອນລາຍ ທີ່ມັນມີເລື່ອງຂອງເງິນຄຳເຂົ້າມາກ່ຽວຂ້ອງ. ອັນນີ້ຄືຈຸດເລີ່ມຕົ້ນທີ່ເຮົາເຫັນກັນໃນຊີວິດຈິງໃນປັດຈຸບັນຈະເປັນແບບນັ້ນ. ແນ່ນອນຄົນກຸ່ມນີ້ຈະມາຄວບຄູ່ກັບບັນຫາເລື່ອງຂອງຢາເສບຕິດ. ເຮົາຈະເຫັນພາບໄວລຸ້ນໃນທຸກມື້ນີ້ ເວລາເຂົາວ່າງ ເຂົາກໍຈະມາຈຸ້ມກັນ ໂດຍສະເພາະເດັກນ້ອຍຜູ້ຊາຍ ວ່າງແລ້ວກໍຈະມາຈຸ້ມກັນເນາະ ຈຸ້ມກັນແລ້ວເຮັດຫຍັງ? ຫຼິ້ນເກມ ຫຼິ້ນເກມແລ້ວມີຫຍັງ? ມີນ້ຳທ່ອມເນາະ ຫຼິ້ນເກມແລ້ວກໍຈະມີນ້ຳທ່ອມວາງຢູ່ຂ້າງໆ ແລ້ວກໍຈະມີຈອກໃຜຈອກມັນ ມື້ໜຶ່ງກໍຫຼິ້ນເກມ ມື້ໜຶ່ງກໍກິນນ້ຳທ່ອມແບບນີ້. ອັນນີ້ຄືພາບປົກກະຕິທີ່ມັນເກີດຂຶ້ນໃນປັດຈຸບັນ. ຕໍ່ມາກໍຈະເປັນຄໍລາເຈນ ແລ້ວກໍລາມໄປເຖິງຢາເສບຕິດຊະນິດອື່ນໆເນາະ. ຄືພວກກະທ່ອມນີ້ຖືວ່າເປັນການວອມ ກະທ່ອມນີ້ຖືວ່າເປັນການວອມເລີ່ມຕົ້ນສຳລັບຜູ້ທີ່ຈະເຂົ້າວົງການຢາເສບຕິດໃນບ້ານເຮົາ. ອັນນີ້ຄືພາບປົກກະຕິທີ່ເຫັນໄດ້ທົ່ວໄປ ໂດຍສະເພາະໃນເຂດພື້ນທີ່ບ້ານເຮົານີ້ ອັນນີ້ເຫັນໄດ້ທົ່ວໄປ. ເລີ່ມແລກກໍຈະເຂົ້າສູ່ວົງການນ້ຳກະທ່ອມກ່ອນ ແລ້ວກໍຫຼິ້ນເກມຄວບຄູ່ກັນໄປເນາະ. ຄົນກຸ່ມນີ້ນະ ມີລາຍຈ່າຍທຸກວັນເນາະ ເພາະວ່າກະທ່ອມກໍຕ້ອງໄດ້ຊື້ມາ ຢູ່ບ້ານເຮົາບໍ່ມີຂາຍເນາະ ຕ້ອງໄດ້ຊື້ມາຈາກຕ່າງປະເທດ. ຄືກະທ່ອມນີ້ເນາະ ມັນເປັນຢາເສບຕິດທີ່ເສບໄດ້ທົ່ວໄປຢູ່ແລ້ວເນາະ ທັງໆທີ່ມັນເປັນສິ່ງຜິດກົດໝາຍເນາະ. ຄືຄົນກຸ່ມນີ້ ໄວລຸ້ນກຸ່ມນີ້ທີ່ວ່າເຂົາເຈົ້າບໍ່ໄດ້ຮຽນຕໍ່ນີ້ ເຂົາມີລາຍຈ່າຍທຸກວັນ ແຕ່ວ່າເຂົາເຈົ້າບໍ່ມີລາຍໄດ້ເນາະ ເພາະວ່າບໍ່ມີວຽກເຮັດງານທຳເປັນຫຼັກເປັນແຫຼ່ງ ສ່ວນໃຫຍ່ກໍຈະມາຈຸ້ມກັນເນາະ. ສຸດທ້າຍເປັນແນວໃດ ກໍເຂົ້າສູ່ວົງການປາກົດການຫຍໍ້ທໍ້ທາງສັງຄົມ ເພາະວ່າມີລາຍຈ່າຍແຕ່ບໍ່ມີລາຍໄດ້ເນາະ ຂາດລາຍໄດ້ ບໍ່ມີແຫຼ່ງທີ່ຈະຫາເງິນ ກໍເຂົ້າສູ່ປາກົດການຫຍໍ້ທໍ້ເນາະ ກໍຄືກາຍເປັນພວກລັກຂະໂມຍເລີ່ມແລກເນາະ. ຕໍ່ມາກໍຈະປຸ້ນຈີ້ຊິງຊັບ ຫຼັງຈາກທີ່ວ່າມີປະສົບການຂຶ້ນມາ ແລ້ວກໍລວມທັງຄວາມຮຸນແຮງຕ່າງໆ. ເຫັນບໍ່ ເຫດການທີ່ຍິງກັນຕາຍຢູ່ສີວິໄລ ໃກ້ໆບ້ານເຮົານີ້ເນາະ ປະມານ 1 ກິໂລ ຍິງກັນຕາຍ ຍິງກັນຕາຍ ຍິງຕຳຫຼວດຕາຍຜູ້ໜຶ່ງຫັ້ນເດເນາະ. ອັນນັ້ນກໍຍັງອາຍຸ 17 ປີ ໄວລຸ້ນຄ້າຢາ ຕຳຫຼວດຊິໄປຈັບ ຕອບໂຕ້ກັບເຈົ້າໜ້າທີ່ ເສຍຊີວິດສອງເນາະ ຄົນຮ້າຍຜູ້ໜຶ່ງ ແລ້ວກະຕຳຫຼວດຜູ້ໜຶ່ງ ເປັນຂ່າວດັງຊ່ວງແລ້ວນີ້. ຍ້ອນຫຍັງ? ອັນນັ້ນກະຢາເສບຕິດ ກະຍ້ອນຫຍັງ? ໄວລຸ້ນບໍ່ຮຽນນີ້ແຫຼະເນາະ. ອັນນັ້ນກະຄືອາຍຸ 17 ປີເທົ່ານັ້ນ ກະເຂົ້າສູ່ວົງການ ເລີ່ມແລກກະລັກຂະໂມຍ ປຸ້ນຈີ້ຊິງຊັບ ຕໍ່ມາກະເລື່ອງຂອງຄວາມຮຸນແຮງ ລວມທັງພວກຄ້າຢາ ຂະບວນການຄ້າຢາຕ່າງໆ. ອັນນີ້ຄືຜົນກະທົບທີ່ເກີດຂຶ້ນໄລຍະສັ້ນໆໃນປັດຈຸບັນເລີຍເນາະ. ບັດນີ້ຕໍ່ມາເຮົາມາເບິ່ງຜົນກະທົບໃນໄລຍະຍາວທີ່ມັນຈະເກີດຂຶ້ນຢ່າງແນ່ນອນແບບຫຼີກລ່ຽງບໍ່ໄດ້. ໃນອະນາຄົດອັນໃກ້ໆນີ້ ເຮົາຈະຫາບຸກຄະລາກອນທີ່ຈະປ້ອນເຂົ້າໃນແວດວົງເລື່ອງຂອງການເຮັດວຽກເຮັດງານນີ້ ມັນບໍ່ມີດອກ ອັນແບບທີ່ຄຸນນະພາບ. ມັນບໍ່ມີຍ້ອນຫຍັງ? ໜຶ່ງມາຄົນມັນບໍ່ໄດ້ຮຽນ, ເຖິງແມ່ນວ່າຈະເປັນຄົນດີໃນສັງຄົມ ແຕ່ກໍບໍ່ມີຄວາມຮູ້ ບໍ່ມີຄວາມສາມາດ. ຍ້ອນຫຍັງ? ຂາດການຝຶກຝົນ, ບໍ່ມີປະສົບການຕົງ, ບໍ່ມີຄວາມຮູ້ພື້ນຖານ. ການເຮັດວຽກເປັນສິ່ງທີ່ບໍ່ຕ້ອງການລະ ສຳລັບນາຍຈ້າງ. ຄົນບໍ່ມີປະສົບການເຂົາບໍ່ຕ້ອງການ, ມີຄວາມຮູ້ແຕ່ວ່າບໍ່ມີປະສົບການເຂົາຍັງບໍ່ຢາກເອົາ ຊຸມື້ນີ້ເນາະ. ສະນັ້ນນີ້ ໃນອະນາຄົດຈໍ້ໆນີ້ນະ ເຮົາຈະຫາບຸກຄະລາກອນຍາກຂຶ້ນທີ່ຈະມີຄຸນນະພາບທີ່ຈະປ້ອນໃຫ້ກັບຫົວໜ່ວຍທຸລະກິດຕ່າງໆ, ແມ້ແຕ່ພາກລັດເອງກໍຕາມເນາະ ຈະຫາຍາກຂຶ້ນ. ເພາະວ່າຍ້ອນຫຍັງ? ເດັກນ້ອຍມັນບໍ່ຮຽນ. ເຮົາຊິມາເອົາຈົບຊັ້ນສູງ ປະລິນຍາຕີ ຫຼືວ່າປະລິນຍາໂທຊີ້ ຢ່າຫວັງ, ເພາະວ່າເດັກນ້ອຍມັນບໍ່ຮຽນ. ການປະກາດວຽກນີ້ ເມື່ອກ່ອນມັນຕ້ອງມີວຸດທິການສຶກສາປະກອບມານຳ, ແຕ່ຊຸມື້ນີ້ມັນຈະເຮັດບໍ່ໄດ້ ເພາະວ່າເຂົາບໍ່ຮຽນ ແລະ ເຮົາເອງກໍຂາດແຮງງານ. ບາງທີເຮົາກໍບໍ່ໄດ້ມີທາງເລືອກສຳລັບນາຍຈ້າງຫຼາຍຄົນ. ບາງທີນີ້ຮູ້ຢູ່ວ່າເດັກນ້ອຍນີ້ມັນບໍ່ເປັນຕາເອົາປານໃດດອກ, ແຕ່ກໍຕ້ອງຈ້າງໄວ້. ຍ້ອນຫຍັງ? ມັນຫາບໍ່ໄດ້ເດ້. ຄືບາງຮ້ານກໍ່ສ້າງບາງບ່ອນ ຂໍໂທດ ຄືຮ້ານກໍ່ສ້າງບາງບ່ອນນີ້ຮູ້ແຫຼະ ເດັກຕິດຢົງຕິດຢາເນາະ, ເດັກສັກລິງສັກລາຍເຕັມໝົດ, ພາບເບິ່ງຈັ່ງໃດກໍບໍ່ແມ່ນຄົນດີ, ແຕ່ກໍຕ້ອງຮັບ. ຍ້ອນຫຍັງ? ມັນຂາດແຮງງານ, ມັນຫາບໍ່ໄດ້ເນາະ. ດຽວນີ້ເຂົາໄປຕ່າງປະເທດຫຼາຍເນາະ. ຄືຊຸມື້ນີ້ຊິຫາບຸກຄະລາກອນແບບຄຸນນະພາບໜ້ອຍໜຶ່ງ ມັນກໍເລີ່ມຍາກແລ້ວ. ໃນປັດຈຸບັນເດັກມັນບໍ່ຮຽນ, ຂາດຄວາມຮູ້, ຂາດຄວາມເຂົ້າໃຈໃນໜ້າວຽກ ແລະ ກໍຂາດປະສົບການ, ຂາດທັກສະ, ຍ້ອນວ່າບໍ່ເຄີຍເຮັດວຽກ, ບໍ່ເຄີຍຝຶກຝົນມາກ່ອນ. ຈຶ່ງເຮັດໃຫ້ຫາບຸກຄະລາກອນທີ່ມີຄຸນນະພາບນີ້ຍາກຂຶ້ນ. ໃນປັດຈຸບັນ ຫົວໜ່ວຍທຸລະກິດຕ່າງໆກໍເລີ່ມໄດ້ຮັບຜົນກະທົບ ແລະ ໃນປັດຈຸບັນກາຍເປັນແຮງງານທີ່ນາຍຈ້າງບໍ່ໄດ້ຕ້ອງການ ແລະ ກໍບໍ່ຢາກຈ້າງ, ຫາວຽກກໍຍາກ, ຂາດລາຍໄດ້ພ້ອມ. ຍ້ອນຫຍັງ? ມັນບໍ່ມີຄວາມຮູ້ເນາະ. ເບິ່ງເຮົາກໍຮູ້ເນາະ, ເຮົາເປັນນາຍຈ້າງ ເຮົາແນມແປັບດຽວເຮົາກໍຮູ້. ກາຍເປັນແຮງງານທີ່ນາຍຈ້າງບໍ່ໄດ້ຕ້ອງການ. ເວລາມາເບິ່ງ ເຮົາເບິ່ງຕາດຽວເຮົາກໍຮູ້ເນາະ, ແລ້ວກໍນາຍຈ້າງກໍບໍ່ຈ້າງ, ຫາວຽກກໍຍາກຂຶ້ນ, ລາຍໄດ້ກໍຂາດ. ສຸດທ້າຍໄປເຮັດແນວບໍ່ດີ. ຍ້ອນຫຍັງ? ກໍຕ້ອງມີລາຍໄດ້ມາເນາະ, ມັນຈັ່ງຢູ່ໄດ້. ແຕ່ວ່າເຂົາບໍ່ຈ້າງກໍໄປຫາເຮັດແນວບໍ່ດີລະເນາະ. ສ່ວນໃຫຍ່ເນາະ ມັກຈະຜັນໂຕເຂົ້າວົງການສີເທົາເນາະ, ໄດ້ເງິນງ່າຍ ໄດ້ເງິນໄວ ແລ້ວກໍຫາເງິນໄດ້ຫຼາຍໃນເວລາດຽວກັນ. ບໍ່ແປກທີ່ວ່າຢູ່ທາງຝັ່ງໄທເຂົາຈັບໄວລຸ້ນຝັ່ງລາວທີ່ໄປຂົນຢາເທື່ອລະໝື່ນສອງໝື່ນຊື່ໆ ຖືກຈັບ. ລ່າສຸດນີ້ກໍຈັບຢູ່ສັງຄົມຢູ່ໜອງຄາຍ. ຍ້ອນຫຍັງ? ກໍຍ້ອນໄປຂົນຢາຫາລາຍໄດ້. ຄືຄ່ານິຍົມທີ່ໄວລຸ້ນທຸກມື້ນີ້ເຂົາເຈົ້າສັກລາຍ ອັນນີ້ກໍເປັນອີກໜຶ່ງປາກົດການຫຍໍ້ທໍ້ທີ່ເກີດຂຶ້ນ ເພາະວ່າຫຼາຍຄົນກິນແດງແຂງໃຈເນາະ. ອັນນີ້ບໍ່ແມ່ນວ່າຄົນສັກລາຍບໍ່ດີ ສັກລາຍກໍດີ ມັນບໍ່ແມ່ນສິ່ງທີ່ຜິດ ສິດທິສ່ວນບຸກຄົນ ຂຶ້ນກັບບາງຄົນກໍມັກຄວາມງາມ ມັກຄວາມເທ່ ມັກແບບສິລະປະບົນຮ່າງກາຍຂອງຕົນເອງເນາະ. ການສັກລາຍນີ້ບໍ່ໄດ້ຜິດ ແຕ່ວ່າຟັງກ່ອນ ເຮົາມາເບິ່ງໃນພາບລວມວ່າສັງຄົມເຂົາເບິ່ງຄົນສັກລາຍຈັ່ງໃດເນາະ. ອັນນີ້ເວົ້າເປັນຈິງເປັນຈັງໃນເລື່ອງຂອງໜ້າວຽກເນາະ. ຄືລະບົບການຈ້າງງານໃນລາວເນາະ ອັນນີ້ຮູ້ນຳກັນຢູ່ແລ້ວ ຍັງບໍ່ໄດ້ເປີດກວ້າງປານນັ້ນ. ຍົກຕົວຢ່າງໃຫ້ເຫັນຊັດໆເລີຍເນາະ ຄືລະບົບການຈ້າງງານໃນລາວນີ້ ຍັງມີອະຄະຕິເລື່ອງກັບຄົນສັກລາຍຢູ່ເນາະ. ຖ້າເປັນວຽກສຳຄັນໆນີ້ ເຂົາຈະບໍ່ຈ້າງເລີຍ ແຕ່ຖ້າເປັນວຽກໃຊ້ແຮງງານ ສ່ວນໃຫຍ່ກະຈ້າງກັນຢູ່ເນາະ ເຂົາກໍມັກອີກເນາະ. ແຕ່ວ່າສຳລັບໜ້າວຽກສຳຄັນໆນີ້ ສ່ວນໃຫຍ່ຈະບໍ່ໄດ້ເປີດກວ້າງປານນັ້ນ. ຕົວຢ່າງຍົກໃຫ້ເຫັນ ວຽກນຳລັດ ຫຼາຍຂະແໜງນີ້ຕັດຖິ້ມໄປເລີຍ. ຄືທະຫານໃໝ່ນີ້ ຊິເຂົ້າໃໝ່ນີ້ ເຂົາບໍ່ເອົາ ສັກລາຍບໍ່ເອົາເນາະ ຍົກເວັ້ນວ່າມັນມີກໍລະນີພິເສດ ອັນນັ້ນວ່າກັນໄປເນາະ. ແຕ່ວ່າມັນຫຼາຍໜ້າວຽກຂອງລັດນີ້ ເຂົາເຈົ້າບໍ່ເອົາຄົນສັກລາຍເນາະ ສ່ວນໃຫຍ່ກໍບໍ່ເອົາຫັ້ນແຫຼະ. ແລະຕໍ່ມາກໍຄືວຽກໃນລະບົບພວກວຽກດີໆ ຕົວຢ່າງຄືວຽກທະນາຄານແບບນີ້ ເຂົາກໍບໍ່ເອົາຄົນສັກລາຍ. ສົມມຸດວ່າເຮັດສັກນຳຄໍ ຫຼືວ່າສັກນຳມືນຳຫຍັງ ຢ່າຫວັງ ບໍ່ໄດ້ເນາະ ເພາະວ່າມັນຂັດຕໍ່ພາບລັກຂອງທະນາຄານ. ພາບລັກຂອງທະນາຄານຕ້ອງສ້າງຄວາມເຊື່ອໝັ້ນເຊື່ອຖື ແຕ່ວ່າຊິເອົາຄົນສັກລາຍມານັ່ງບໍລິຫານວ່າຊີ້ ບໍ່ໄດ້ແນ່ນອນເນາະ. ອັນນີ້ໃຫ້ຕັດໄປເລີຍ ໜ້າວຽກດີໆ ໜ້າວຽກດີໆແບບນີ້ໃຫ້ຕັດຖິ້ມໄປເລີຍ. ແລະຕໍ່ມາກໍໜ້າວຽກເລື່ອງຂອງຄວາມໜ້າເຊື່ອຖືຕ່າງໆເນາະ ທີ່ເຮັດກ່ຽວກັບທຸລະກິດເລື່ອງຫຍັງຕ່າງໆ ອັນນີ້ກໍຄືກັນເນາະ. ເຂົາຕ້ອງການຄົນທີ່ມີບຸກຄະລິກະພາບທີ່ດີ ບໍ່ແມ່ນວ່າສັກລາຍແລ້ວມັນບໍ່ດີ ແຕ່ມັນບໍ່ເໝາະກັບໜ້າວຽກຊື່ໆເນາະ. ສັກລາຍກໍຕ້ອງໄປເຮັດວຽກທີ່ເໝາະກັບສັກລາຍ. ຕົວຢ່າງຄືພະນັກງານການຕະຫຼາດ ຫຼືພະນັກງານການເງິນ ປ່ອຍສິນເຊື່ອຫຍັງລົງໄປແບບນີ້ ແຕ່ລາຍເຕັມໂຕຊີ້ ເຂົາກໍບໍ່ກ້າ ເຂົາຄິດວ່າປ່ອຍເງິນເຖື່ອນເນາະ. ສ່ວນໃຫຍ່ຄົນຈະໃຊ້ບໍລິການເຂົາກໍບໍ່ກ້າ. ສະນັ້ນ ຢ່າແປກໃຈວ່າເປັນຫຍັງພວກນາຍຈ້າງເຂົາຈຶ່ງບໍ່ຕ້ອງການແບບນີ້. ແລະສັງເກດເບິ່ງອີກຢ່າງໜຶ່ງເນາະ ສັງເກດເບິ່ງດີໆ ວຽກທີ່ດີໆນະ ສ່ວນໃຫຍ່ນີ້ເຂົາບໍ່ຕ້ອງການເນາະ. ສະນັ້ນນີ້ ອັນນີ້ເຮົາເວົ້າໃຫ້ລຸ້ນນ້ອງນີ້ຄິດກ່ອນ ກ່ອນທີ່ຈະຕັດສິນໃຈຫຍັງໄປ ເພາະວ່າອັນນີ້ມັນເປັນສິ່ງທີ່ແກ້ຍາກເນາະ. ການມີລາຍນີ້ມັນເປັນສິ່ງທີ່ແກ້ຍາກຫຼາຍສົມຄວນ. ທຸກຄົນສັກລາຍຊິຮູ້ດີ. ບາງຄົນນີ້ກິນແດງແຂງໃຈຕະຫຼອດຊີວິດເນາະ ແຕ່ເຮັດຫຍັງບໍ່ໄດ້ແລ້ວ ເພາະວ່າການລົບລາຍມັນລາຄາແພງ ແຕ່ມັນກະບໍ່ໄດ້ລົບ 100% ມັນກະຍັງມີຮ່ອງຮອຍໄວ້. ບາງຄົນກິນແດງແຂງໃຈຕະຫຼອດຊີວິດເນາະ ຢູ່ກັບສິ່ງນັ້ນຈົນຕາຍ. ສິ່ງທີ່ຢາກບອກກັບລຸ້ນນ້ອງໆ ກໍຄືຢ່າຟ້າວໄປສັກລາຍແຕ່ນ້ອຍຫຼາຍເນາະ ເພາະວ່າມັນມີຜົນໄລຍະຍາວເນາະ. ຄັນວ່າອົດບໍ່ລົນທົນບໍ່ໄດ້ແທ້ໆ ໄປຊື້ສະຕິກເກີມາຕິດ ເພາະວ່າສະຕິກເກີຊຸມື້ນີ້ນະ ມັນຕິດ ມັນຢູ່ໄດ້ເປັນເດືອນເນາະ. ຕິດລາຍທີ່ເຮົາຕ້ອງການ ລອງຊື້ມາຕິດເບິ່ງກ່ອນ ຖ້າວ່າມັນໂອເຄກັບເຮົາ ເຂົ້າກັບເຮົາ ມັກແທ້ໆ ຈັ່ງຄ່ອຍໄປສັກເນາະ. ສະຕິກເກີຊຸມື້ນີ້ນຽນເນາະ ມັນເປັນແບບໝຶກຊິຊຶມເຂົ້າຜິວໜັງ ມັນເບິ່ງບໍ່ອອກເລີຍວ່າເປັນລາຍສັກ ຫຼືລາຍບໍ່ສັກເນາະ. ສຳລັບຄົນທີ່ວ່າຢາກລອງເນາະ ອັນນີ້ສຳລັບໄວລຸ້ນທີ່ອາຍຸ 10 ປາຍປີ ເພາະວ່າເຮົາຍັງບໍ່ບັນລຸວຸດທິພາວະ ເຮົາຍັງບໍ່ສະຖຽນເທື່ອເນາະ. ຄວາມຄິດຍັງປ່ຽນໄປປ່ຽນມາ ບາງທີມື້ນີ້ມັກ ມື້ອື່ນບໍ່ມັກ ມື້ຮືບໍ່ມັກ ແບບນີ້ ມັນຊິເສຍໃຈ. ສະນັ້ນລອງຕິດເບິ່ງກ່ອນ ຖ້າວ່າມັນເທ່ມັກແລ້ວ ໂອເຄ ລາຍນີ້ມັກເນາະ ຈັ່ງຄ່ອຍສັກຈິງເນາະ. ອັນນີ້ແນະນຳໄວ້ກ່ອນສຳລັບລຸ້ນນ້ອງ. ແລະກະການສັກລາຍຕາມກະແສກະບໍ່ນານມັນກະເຊີຍເນາະ. ເຊິ່ງວ່າຄືບາງກ່ອນ ເມື່ອກ່ອນກະສັກກັນພວກຄາລາບົງຄາລາບາວ ຫົວຄວາຍຫັ້ນນະ ແລະກະສັກພວກເສືອເພັ່ນອີ່ຫຍັງຕ່າງໆ ເຫັນບໍ່ ຊຸມື້ນີ້ເຊີຍເນາະ ກາຍເປັນວ່າຖືກເຍີຍຖືກຫຍັງ. ສະນັ້ນນີ້ ການສັກລາຍນີ້ຕ້ອງເອົາລາຍທີ່ຕົວເອງມັກເລີຍ ຄັນວ່າຊິສັກແທ້ໆເນາະ. ຄິດວ່າຕົວເອງເບິ່ງມື້ໃດກໍບໍ່ເບື່ອ. ຄືບາງຄົນສັກຮູບພໍ່ຮູບແມ່ ອັນນີ້ກໍໂອເຄເນາະ ເບິ່ງມື້ໃດມັນກໍບໍ່ເບື່ອ ມັນບໍ່ເຊີຍອີກ ຄືມັນຢູ່ໄດ້ຕະຫຼອດ. ແຕ່ຖ້າສັກລາຍຕາມກະແສ ຄືສັກປາຄາບ ມື້ໜຶ່ງປາຄາບກະເຊີຍ ສັກມັງກອນ ສັກເສືອ ສັກຫຍັງ ມື້ໜຶ່ງມັນກະເຊີຍ ອາດຈະມີອີ່ຫຍັງມາຕ່າງໆເນາະ. ສະນັ້ນຕ້ອງໄດ້ສຶກສາໃຫ້ດີ ຕ້ອງສັກລາຍທີ່ຕົວເອງເບິ່ງແລ້ວບໍ່ເບື່ອ ຖ້າວ່າຈະສັກແທ້ໆເນາະ. ຄືບາງຄົນນີ້ຮູ້ວ່າຄ່າເລເຊີນີ້ມັນແພງ ຄ່າລົບນີ້ມັນແພງ ບາງຄົນນີ້ຖົມດຳໄປເລີຍ ເສຍເນາະ ເສຍພື້ນທີ່ໃນຮ່າງກາຍ ແທນທີ່ມັນຈະສວຍງາມ ບໍ່ສວຍງາມ. ຄືບາງຄົນນີ້ສັກມາແລ້ວມັນບໍ່ງາມ ໝູ່ເຍີຍຫຼາຍ ໄປຖົມດຳ ດຳໝົດເລີຍ ແຂ້ງດຳ ແລ້ວບາງທີກໍແຂນດຳໝົດເລີຍ ເສຍຫຼາຍຢ່າງ. ແຮ່ງໄປຖົມຈັ່ງຊັ້ນນີ້ ຊິໄປເລເຊີແຮ່ງຄິດຍາກເລີຍ ບໍ່ໄດ້ລະເນາະ. ກໍຖືຢູ່ກັບສິ່ງນັ້ນໄປຕະຫຼອດລະ ຈົນອັນນັ້ນລະ ຈົນຕາຍເນາະ. ຖ້າຈະສັກແທ້ໆ ໃຫ້ສັກໃນທີ່ລັບດີກວ່າເນາະ ສັກນຳຕົນນຳໂຕ ບ່ອນທີ່ເສື້ອຜ້າມັນປົກວ່າຊີ້ ຄົນກໍຈະບໍ່ເຫັນງ່າຍ ໄປສະໝັກວຽກກໍຍັງພໍໄດ້ຢູ່ເນາະ. ອັນນີ້ບໍ່ຜິດ ຄົນກໍບໍ່ອັນນັ້ນຢູ່ແລ້ວ ເພາະວ່າເວລາເຮົາໄປເຮັດວຽກ ເຮົາກໍບໍ່ໄດ້ເຜີຍເລື່ອງຂອງຮ່າງກາຍຢູ່ແລ້ວ ເຮົາກໍໃສ່ຊຸດໃສ່ຫຍັງເນາະ ໃສ່ຢູນິຟອມ ມັນກໍແລ້ວໄປ. ຄັນຊິສັກແທ້ໆ ກໍສັກຢູ່ພາຍໃນຊະເນາະ. ຄືຄ່າສັກນີ້ຫຼັກພັນ ແຕ່ວ່າຄ່າລົບນີ້ຫຼາຍຫຼັກໝື່ນເນາະ ຫຼາຍໝື່ນເນາະ. ສັກນ້ອຍໆນີ້ລົບ 20,000 ລະ ເພາະວ່າມັນບໍ່ໄດ້ລົບເທື່ອດຽວເນາະ. ຍິງເລເຊີນີ້ຍິງຫຼາຍຮອບ ເປັນ 10 ເປັນ 20 ຮອບ. ຖ້າສີດຳລົບງ່າຍແດ່ ແຕ່ຖ້າສັກເລິກກໍຍາກຄືກັນ. ແຕ່ຖ້າວ່າສັກແບບສີແດງສີຫຍັງນີ້ຍາກ ເລເຊີຍາກເນາະ. ອັນນີ້ບອກເລີຍວ່າເລເຊີຍາກ ແລະ ຄ່າລົບກໍແພງ ແລ້ວກໍໄປຫຼາຍຮອບພ້ອມເນາະ. ຈັ່ງໃດກໍຕາມ ຝາກເຖິງນ້ອງໆເນາະ ເກັບໄປພິຈາລະນາ. ລາຍມັນບໍ່ແມ່ນສິ່ງທີ່ຜິດດອກ ການສັກລາຍນະ ມັນແມ່ນສິ່ງທີ່ທຸກຄົນມັກ ສິລະປະບົນຮ່າງກາຍຂອງແຕ່ລະຄົນນີ້ ມັນອັນນັ້ນແລ້ວ ແຕ່ວ່າຢ່າລືມ ມັນມີຜົນກັບຊີວິດ. ແຕ່ຖ້າວ່າ ໂອເຄ ຂ້ອຍເລືອກທີ່ຈະເດີນທາງທີ່ແບບມັນເຂົ້າກັບໄລຟສະໄຕທີ່ເຮົາມີ ກໍໂອເຄ ບໍ່ເປັນຫຍັງ ບໍ່ໄດ້ຜິດເນາະ. ແຕ່ວ່າຖ້າເຮົາຈະເຂົ້າໃນແວດວົງແບບວຽກງານດີໆແບບນີ້ ມັນກໍຈະຍາກໜ້ອຍໜຶ່ງເນາະ ມັນຈະເຂົ້າຍາກ ຫຼືບໍ່ກໍບໍ່ມີສິດເລີຍຫັ້ນນະເນາະ. ໂດຍສ່ວນຕົວນີ້ຍັງເບິ່ງວ່າການສຶກສາສຳລັບຄົນລາວ ຫຼືວ່າໄວລຸ້ນຍຸກນີ້ນະ ຍັງມີຄວາມຈຳເປັນ ເຮົາຄິດວ່າຍັງມີຄວາມຈຳເປັນຢູ່ເນາະ. ບາງຄົນເບິ່ງວ່າ ຊຸມື້ນີ້ບໍ່ຕ້ອງຮຽນນະ ເພາະວ່າຮຽນໄປກໍເຕະຝຸ່ນ. ມັນກໍມີຄວາມຈິງແຫຼະ ມັນກໍບໍ່ຖືກ 100% ເພາະວ່າຄົນທີ່ໄດ້ດິບໄດ້ດີຈາກການສຶກສາ ມັນກໍຍັງມີຫຼາຍເນາະ. ບໍ່ແມ່ນວ່າທຸກຄົນຈົບມາແລ້ວຊິເຕະຝຸ່ນ. ບາງທີເຮົາໄປຄິດເບິ່ງດີໆ ຫຼືວ່າໄປເບິ່ງດີໆນະ ຄົນທີ່ເຕະຝຸ່ນ ບາງທີໜຶ່ງມາເລືອກວຽກ ຖ້າເຂົ້າແຕ່ລັດຢ່າງດຽວ ບໍ່ໄດ້ນຳລັດ ຈະບໍ່ເຮັດແນວອື່ນ. ຍ້ອນຫຍັງເຮັດບໍ່ໄດ້ ເຮັດແນວອື່ນນະ ບໍ່ມີຄວາມຮູ້ ບໍ່ມີຄວາມສາມາດ ບໍ່ມີຄວາມອົດທົນ ມັນເຮັດບໍ່ໄດ້ ເຂົາກໍບໍ່ຈ້າງຄືກັນ ແລ້ວກໍເຕະຝຸ່ນຢູ່ບ້ານ. ອັນນີ້ຕ້ອງໄປເບິ່ງ ບໍ່ແມ່ນວ່າການສຶກສາເຮັດໃຫ້ຄົນແບບຈົບປຸບແລ້ວມັນຊິດີໝົດທຸກຢ່າງ ບໍ່ແມ່ນ ເຮົາກໍຕ້ອງໄປດີ້ນລົນຕໍ່ເນາະ. ຄືຂ້າພະເຈົ້ານີ້ກໍຮຽນຈົບຢູ່ດົງໂດກ ການເງິນການທະນາຄານ ສ່ວນໜ້ອຍທີ່ຈະໄດ້ຄວາມຮູ້ຈາກສ່ວນນີ້ ສ່ວນໃຫຍ່ເຮົາຈະໄປໄດ້ຄວາມຮູ້ຈາກເລື່ອງຂອງຢູ່ໃນຫໍສະໝຸດຫຼາຍກວ່າ ເຮົາຈະສຶກສາເລື່ອງຫຸ້ນ ເລື່ອງຂອງໄອທົງໄອທີຊະສ່ວນໃຫຍ່ ເພາະເຮົາຮູ້ວ່າມື້ນີ້ນະ ຄວາມຕ້ອງການ ເຮົາເບິ່ງໃນ 10 ປີຫຼັງນະ ມື້ນີ້ເຮົາຈະມີຄວາມຕ້ອງການໃຊ້ຫຍັງ ເຮົາກໍມາຮຽນຕົວນັ້ນໄວ້ ເຮົາຮຽນຕັດຕໍ່ວິດີໂອ ຮຽນກ່ຽວກັບພວກກຣາຟິກດີໄຊ ອອກແບບຫຍັງຕ່າງໆ ເພາະວ່າເຮົາຮູ້ວ່າມື້ນີ້ນີ້ມັນຕ້ອງໄດ້ໃຊ້ເນາະ ເຮົາກໍສຶກສາໄວ້ແຕ່ມື້ນັ້ນ ແລະ ອາຊີບທີ່ຮຽນມາກໍບໍ່ໄດ້ໃຊ້ ມາໃຊ້ສິ່ງທີ່ຮຽນເສີມເອົາເນາະ ຮຽນດ້ວຍຕົນເອງ. ໃນປັດຈຸບັນນີ້ລາຍໄດ້ກໍດີ ດີກວ່າຕອນເຮັດວຽກທະນາຄານຊ້ຳ. ເຮັດວຽກທະນາຄານ ບາງທີເຮັດຢູທູບເດືອນດຽວນະ ເຮົາໄດ້ກວ່າເຮັດວຽກທະນາຄານປີໜຶ່ງຊ້ຳເນາະ. ເຖິງມັນຈະບໍ່ມີກຽດໃນສາຍຕາຂອງສັງຄົມ ແຕ່ວ່າເຮົາມີຢູ່ມີກິນ ມັນໂອເຄແລ້ວ. ອັນນີ້ສຳລັບໂຕເຮົາເອງເນາະ ເຮົາບໍ່ໄດ້ມັກແບບມີຊັ້ນມີລືບຫຍັງ ບໍ່ມັກ ມັກຊີວິດສະບາຍໆ ລຽບງ່າຍເນາະ. ຄືເຮົາເບິ່ງວ່າການສຶກສານີ້ມັນຍັງດີ ມັນຍັງຈຳເປັນສຳລັບເດັກຍຸກນີ້ເນາະ ເຖິງແມ່ນວ່າມັນຈະມີທາງເລືອກຫຼາຍ ມີອາຊີບໃໝ່ໆທີ່ວ່າເກີດຂຶ້ນຫຼາຍໃນສັງຄົມໃນປັດຈຸບັນ ເຮົາກໍເຫັນນຳກັນລະ ໂດຍສະເພາະອາຊີບທີ່ກ່ຽວຂ້ອງກັບອອນລາຍເກີດຂຶ້ນຫຼາຍ ແລະກໍລາຍໄດ້ບໍ່ຈຳກັດ ທຸກຄົນລ່ຳລວຍຈາກການເຮັດອອນລາຍຫຼາຍ ແລະກໍເປັນທີ່ຍອມຮັບລະ. ເມື່ອກ່ອນນີ້ການຂາຍອອນລາຍນີ້ເປັນເລື່ອງແບບທຸກຄົນບໍ່ຍອມຮັບ ແຕ່ທຸກມື້ນີ້ການຂາຍອອນລາຍເປັນສິ່ງທີ່ຖືກຍອມຮັບ ແລະກະຄ່ອນຂ້າງທີ່ເປັນອາຊີບທີ່ຫຼາຍຄົນໃຝ່ຝັນລະເນາະ. ແຕ່ກີ້ກໍຢາກເຂົ້າລັດ ຢາກເຮັດນັ້ນເຮັດນີ້ ແຕ່ຊຸມື້ນີ້ຢາກເຮັດອອນລາຍ ເພາະວ່າມັນໄດ້ໄວເນາະ ແລະກໍເປັນສິ່ງທີ່ຖືກກົດໝາຍພ້ອມເນາະ. ທຸກຄົນຄວນມີພື້ນຖານເນາະ ເພື່ອເປັນສານຕັ້ງຕົ້ນທີ່ຈະພັດທະນາຕົນເອງໄປໃນດ້ານອື່ນໆ ຢ່າງໜ້ອຍໆກໍຕ້ອງຈົບ ມ.ປາຍເນາະ ຈົບ ມ.ປາຍໄວ້ແລ້ວກໍມັນກໍຈະສະບາຍເນາະ. ຄັນວ່າມື້ໜຶ່ງເຮົາຄິດໄດ້ ເຮົາຢາກຮຽນຕໍ່ ເຮົາກໍໄປຮຽນໄດ້ເລີຍ ລະດັບວິຊາຊີບໃນວິທະຍາໄລ ມະຫາວິທະຍາໄລ ສາມາດເຮັດໄດ້ເລີຍ. ແຕ່ຖ້າວ່າເຮົາບໍ່ຈົບ ມ.ປາຍຫັ້ນນະ ອາຍຸແກ່ແລ້ວ ເຮົາຊິກັບຮຽນ ມ.ປາຍນີ້ບໍ່ໄດ້ລະ ອາຍເດັກນ້ອຍ. ແຕ່ຖ້າເຮົາຈົບ ມ.6 ແລ້ວ ມ.7 ແລ້ວ ມື້ໜຶ່ງ 40 50 ກໍຢ່າ ຄັນເຮົາຢາກຕໍ່ສາຍອາຊີບ ມັນກໍຍັງເຮັດໄດ້ຄືເກົ່າເນາະ ມັນກໍບໍ່ໜ້າອາຍອີກ. ແຕ່ວ່າຊິໃຫ້ໄປຮຽນ ມ.ປາຍນີ້ເຮັດບໍ່ໄດ້ນະ ອາຍ ບໍ່ມີໃຜເຮັດດອກເນາະ. ອັນນີ້ຈຶ່ງຝາກໄວ້ສຳລັບລຸ້ນນ້ອງເນາະ ຢາກໃຫ້ເບິ່ງການສຶກສາວ່າມັນດີກວ່າທີ່ເຮົາບໍ່ມີຫັ້ນນະເນາະ. ແລະສຳລັບສິ່ງທີ່ໜ້າດຶງດູດນັກສຶກສາ ໃຫ້ນັກສຶກສາກັບມາຮຽນຫຼາຍທີ່ສຸດ ແນ່ນອນມັນກໍຄືເລື່ອງຂອງການປັບປຸງຫຼັກສູດ. ອັນນີ້ໜ້າຈະເປັນບັນຫາຕົ້ນໆເນາະ ທີ່ວ່າຄົນມັນຢາກຮຽນຫຼືບໍ່ຢາກຮຽນ ເພາະວ່າສິ່ງທີ່ເຮົາຮຽນຊຸມື້ນີ້ມັນແທບຈະໃຊ້ບໍ່ໄດ້ແລ້ວ ເພາະວ່າຍຸກນີ້ມັນປ່ຽນໄວເນາະ. ສິ່ງທີ່ມັນໃຊ້ໄດ້ຕະຫຼອດກໍຄືນີ້ແຫຼະ ພາສາ ຫຼືວ່າບວກລົບຄູນຫານ ອັນນີ້ຄືໃຊ້ໄດ້ຕະຫຼອດຢູ່ແລ້ວ. ແຕ່ວ່າຄວາມຮູ້ທີ່ເປັນຫຼັກສູດວິຊາຊີບສ່ວນໃຫຍ່ນະ ມັນບໍ່ທັນ. ຕົວຢ່າງຄືການຮຽນບັນຊີ ເຮົາຍັງມາຂີດຕົວ T ນະ ຕົວ T ນະ ເບື້ອງຊ້າຍເບື້ອງຂວານີ້ ຊັບສິນເພີ່ມຂຶ້ນ ເງິນສົດຫຼຸດລົງ ມັນມີຄວາມຈຳເປັນໜ້ອຍໜຶ່ງຢູ່ເລື່ອງຂອງການຄວາມຮູ້ພື້ນຖານ. ແຕ່ວ່າຊຸມື້ນີ້ບໍ່ມີໃຜໃຊ້ຈັ່ງຊັ້ນແຫຼະ. ຊຸມື້ນີ້ຕີຕົວເລກຕັບໆໆເຂົ້າໂປຣແກຣມ ມັນສະຫຼຸບໃຫ້ຊ້າຍຂວາ ມັນບໍ່ຕ້ອງໄປອັນນັ້ນຊ້ຳເນາະ ຕີແຕ່ຕົວເລກເຂົ້າໄປແລ້ວກໍຈົບ. ໃບສະຫຼຸບອີ່ຫຍັງຕ່າງໆ ໜີ້ສິນ ໃບອີ່ຫຍັງກໍ ພວກບາລົງບາລານອີ່ຫຍັງ ມັນເຮັດໃຫ້ໝົດເນາະ. ອັນນີ້ຄືສິ່ງທີ່ເຂົາຕ້ອງການ ເຂົາບໍ່ໄດ້ຢາກມາຮຽນດອກວ່າໂຕເຕຂີດ. ຂະໜາດຍຸກເຮົາຮຽນໃນປີ 2010 ເຮົາຍັງບໍ່ມັກ ເພາະວ່າຕົວຈິງເຂົາເຈົ້າໃຊ້ໂປຣແກຣມແຫຼະ ແລະມັນກໍບໍ່ຄ່ອຍມີປະໂຫຍດປານໃດເນາະ ຄວາມຮູ້ພື້ນຖານນັ້ນແບບນັ້ນນະ ເພາະວ່າມັນບໍ່ມີທາງໄດ້ກັບໄປໃຊ້ອີກແລ້ວ. ອັນນີ້ຄືສິ່ງທີ່ປະເຊີນມາແທ້ເນາະ. ແຕ່ສຳລັບເຮົານີ້ຍັງຄິດວ່າການປັບປຸງຫຼັກສູດເປັນສິ່ງທີ່ດຶງດູດນັກສຶກສາກັບມາຮຽນໄດ້ ຖ້າວ່າມັນຕອບໂຈດກັບສິ່ງທີ່ເຂົາຕ້ອງການ. ຄືຊຸມື້ນີ້ເຫັນບໍ່ ສູນຝຶກແຕ່ລະບ່ອນ ສູນຝຶກການສ້ອມແປງໂທລະສັບມືຖືຫຍັງຕ່າງໆ ທີ່ຝຶກໄລຍະສັ້ນເດືອນ 2 ເດືອນຫັ້ນນະ ຫຼືວ່າຮຽນຕັດຕໍ່ ຮຽນໄອທີຫຍັງຕ່າງໆຫັ້ນນະ ອັນນັ້ນເຫັນບໍ່ ມັນຕອບໂຈດກັບຄວາມຕ້ອງການຂອງເຂົາເຈົ້ານະ. ເຂົາໄປຮຽນຫຼາຍ ຍາດກັນຮຽນ ແຊງຄິວບັກຍາວໆ. ຄືຮຽນຕັດຕໍ່ວິດີໂອ ຮຽນແຕ່ງພາບຫຍັງຊຸມື້ນີ້. ອັນນີ້ເຂົາໄປຮຽນໄລຍະສັ້ນ ໄລຍະສັ້ນ ແບບຝຶກສີມືແຮງງານແບບນີ້. ອັນນີ້ຄືສິ່ງທີ່ຄົນມັນຕ້ອງການແທ້ໆ. ອັນຫຼັກສູດຍາວໆ 4-5 ປີແລ້ວມັນບໍ່ໄດ້ຫຍັງຫັ້ນນະ ເຂົາບໍ່ຕ້ອງການ. ທິດສະດີເປັນຫຼັກນີ້ ເຂົາຍັງບໍ່ຕ້ອງການ ເຮົາເອງກໍບໍ່ຕ້ອງການຄືກັນເນາະ. ຄືຖ້າມີການອັບເດດແບບການຮຽນການສອນໃຫ້ມັນທັນຍຸກທັນສະໄໝເຂົ້າກັບປັດຈຸບັນນີ້ ຄົນມັນຈະໄປຮຽນຫຼາຍເນາະ. ຖ້າວ່າຄວາມຮູ້ສ່ວນໃຫຍ່ທີ່ໄດ້ແລ້ວເອົາໄປໃຊ້ ມັນໃຊ້ໄດ້ວ່າຊີ້ນີ້ ຄົນມັນຕ້ອງການ ຄົນມັນຢາກຮຽນເນາະ. ບັນຫາຄືຄົນຂຽນຫຼັກສູດໃນຍຸກປັດຈຸບັນ ບໍ່ວ່າປະເທດໃດກໍຕາມທົ່ວໂລກນະ ຄົນຂຽນຫຼັກສູດນະ ຄືຄົນລຸ້ນເກົ່າທີ່ເຮັດວຽກຢູ່ໃນກະຊວງສຶກສາ ຫຼືວ່າໜ່ວຍງານທີ່ກ່ຽວຂ້ອງ. ຄົນລຸ້ນເກົ່າຂຽນຫຼັກສູດ ແລະ ມາຂຽນໃຫ້ຄົນລຸ້ນໃໝ່ເຂົາເຈົ້າຮຽນ ທັງໆທີ່ຄົນລຸ້ນໃໝ່ນີ້ເຂົາມີໂທລະສັບຢູ່ໃນມືຂອງໃຜຂອງມັນ ທີ່ທ່ອງໂລກອິນເຕີເນັດ ຫຼືວ່າເຂົ້າໄປໃນຄັງຂໍ້ມູນໃຫຍ່ໃນທົ່ວໂລກ ໃນເຊີເວີໃຫຍ່ຂອງໂລກນະ ເຂົາເຫັນໝົດລະທຸກຢ່າງ. ແລະ ຊຸມື້ນີ້ເຂົາບໍ່ຄ່ອຍອ່ານລະ ໜັງສືນີ້ເຮົາກໍບໍ່ມັກອ່ານເນາະ. ເຮົາໃຫ້ AI ອ່ານໃຫ້ ຫຼືບໍ່ເຮົາໃຫ້ AI ສະຫຼຸບໃຫ້ ຄືແບບວ່າເປັນ 10 ໜ້າ ຫຼືວ່າ 20 ໜ້າຊີ້ນະ ເຮົາກໍຟຶບຖິ້ມໃສ່ AI 3 ວິນາທີ ມັນສະຫຼຸບເປັນຫົວຂໍ້ຍ່ອຍໆໆໆ ໂດຍທີ່ບໍ່ຕ້ອງອ່ານ ເອົາແຕ່ເນື້ອໃນໃຈຄວາມ. ອັນນີ້ຄືສິ່ງທີ່ໄວລຸ້ນເຂົາໄປເຖິງຂະໜາດແລ້ວໃນປັດຈຸບັນ. ແຕ່ວ່າເຮົາໃຫ້ເອົາຫຼັກສູດມາຂຽນແບບ 10 ໜ້າ 20 ໜ້າ ສົມມຸດວ່າຮຽນປະຫວັດສາດ ຖ້າເປັນເມື່ອກ່ອນກໍຈະຂຽນເປັນ 10 ໜ້າປະຫວັດສາດ. ແຕ່ຊຸມື້ນີ້ກໍພືດເຂົ້າມາເນາະ ເຂົ້າໄປໃຫ້ AI ສະຫຼຸບ. ສົມມຸດວ່າມັນເປັນເຈ້ຍຊີ້ ເຮົາກໍເອົາໄປສະແກນ ຫຼືເຮົາເອົາໂທລະສັບຖ່າຍປຶບບາດໜຶ່ງເນາະ ເອົາເຂົ້າໄປ Google ທີ່ເປັນຟັງຊັນໂຕແປຈາກຮູບພາບ ກັອບປີ້ເອກະສານທັງໝົດນະອອກມາ ຕົວໜັງສືນະອອກມາ ມັນເຮັດໃຫ້ເລີຍ ແລ້ວກໍເຂົ້າໄປທີ່ AI ໃຊ້ເວລາ 3 ວິນາທີ AI ສະຫຼຸບໃຫ້ໝົດໃນ 10 ໜ້ານະ. ມາອ່ານເອົາແຕ່ຈຸດສຳຄັນສຳຄັນເນາະ. ເຮົາຢາກໄດ້ຫຍັງ ເຮົາໃຫ້ AI ຫາເພີ່ມ ຊັບພອດໄດ້. ອັນນີ້ຄືສິ່ງທີ່ເດັກຍຸກໃໝ່ເຂົາເຈົ້າໃຊ້ໃນປັດຈຸບັນ. ສະນັ້ນ ຫຼັກສູດນີ້ບໍ່ແມ່ນວ່າມັນບໍ່ດີ ມັນດີ ແຕ່ມັນບໍ່ຕອບໂຈດເນາະ. ຄວາມໝາຍຄືເລື່ອງດີນີ້ດີແຫຼະ ຄົນລຸ້ນເກົ່າຄິດໃຫ້ມັນກໍດີ ແຕ່ວ່າມັນບໍ່ທັນ ເພາະວ່າເດັກນ້ອຍເຂົາເຈົ້າໄປໄກແລ້ວເນາະ. ຄືຊຸມື້ນີ້ປຶ້ມທີ່ເຂົາອ່ານ ທີ່ເຮົາອ່ານກັນນີ້ນະ ຖາມວ່າໄດ້ຮັບຄວາມນິຍົມບໍ່? ໄດ້ຮັບ ແຕ່ມັນໜ້ອຍລົງເນາະ. ຊຸມື້ນີ້ພວກອີບຸກເນາະ ພວກໜັງສືທີ່ເປັນແບບອີເລັກໂທຣນິກວ່າຊີ້ນະ ມີສຽງອ່ານ ບໍ່ຕ້ອງອ່ານ ນັ່ງຟັງເອົາ ຄລິບສອນໃນຢູທູບບັກຫຼາຍໆ. ສະນັ້ນ ອັນທີ່ຮຽນນະ ມັນບໍ່ຄ່ອຍຕອບໂຈດປານໃດເນາະ. ຕໍ່ໄປການສົ່ງວຽກບ້ານຫຼືຫຍັງນີ້ ມັນໜ້າຈະສົ່ງເຂົ້າໃນແບບສື່ອອນລາຍຫຼາຍກວ່າເນາະ ສົ່ງເຂົ້າທາງເຄື່ອງອີເລັກໂທຣນິກຫຼາຍກວ່າ. ການທີ່ຈະໃຫ້ມາອ່ານໜັງສື ອ່ານບໍ່ໄດ້ ເຮົາກໍອ່ານບໍ່ໄດ້ ຜົມຫຼົ່ນ ຄຽດເນາະ. ສະນັ້ນນີ້ ການຈະດຶງນັກຮຽນມານີ້ ຕ້ອງປັບປຸງທີ່ຫຼັກສູດ ເອົາຄົນຍຸກໃໝ່ມາຂຽນຫຼັກສູດຫຼາຍຂຶ້ນເນາະ ຫຼືບໍ່ກໍເອົາໄວທີ່ມັນໃກ້ຄຽງກັນ. ຄັນເອົາຄົນລຸ້ນເກົ່າມາຂຽນນີ້ ມັນບໍ່ແມ່ນແຕ່ວ່າລາວເຮົາໃດ ທົ່ວໂລກເປັນຄືກັນໝົດເນາະ. ສະນັ້ນນີ້ ເຫັນບໍ່ ດຽວນີ້ເຂົາຂຽນຫຼັກສູດນີ້ ຖ້າຂຽນຫຼັກສູດກ່ຽວກັບອອນລາຍນີ້ ເຂົາໄປເຊີນພໍ່ຄ້າອອນລາຍ. ຖ້າຂຽນຫຼັກສູດກ່ຽວກັບທຸລະກິດ ຫຼືວ່າບໍລິສັດຕ່າງໆ ໄປເຊີນບໍລິສັດເຂົ້າມາຂຽນຮ່ວມກັນ ມັນຈຶ່ງຕອບໂຈດ. ຄັນຊັ້ນແລ້ວບໍ່ມີທາງເລີຍ ມັນຈະເຂົ້າບໍ່ເຖິງເດັກນ້ອຍ ແລະ ເດັກນ້ອຍບໍ່ຕ້ອງການ ເພາະວ່າເຂົາໄປໄວກວ່າເຮົາຫຼາຍເນາະ. ເຂົາຈະບໍ່ຍອມຮັບໃນໂຕເຮົາ. ຄືພໍ່ແມ່ສອນຊຸມື້ນີ້ ເຫັນເຂົາບໍ່ຟັງ ຍ້ອນຫຍັງ? ເຂົາເຫັນຫຼັກຖານ ເຂົາເຫັນຫຼາຍກວ່າພໍ່ແມ່ ພໍ່ແມ່ບໍ່ທັນເນາະ. ສະນັ້ນຢ່າແປກໃຈວ່າເປັນຫຍັງເຂົາບໍ່ຄ່ອຍຢາກຮຽນເນາະ. ເດັກທຸກມື້ນີ້ ການສຶກສານອກໂຮງຮຽນມັນເຂົ້າເຖິງໄດ້ງ່າຍເນາະ ມັນໄວອີກ ເຂົ້າເຖິງສື່ ແລ້ວກໍທ່ອງໂລກກວ້າງເນາະ ຮັບຮູ້ຂໍ້ມູນໃນຄັງແບບລະດັບໂລກ ແຄ່ມີໂທລະສັບໜ່ວຍດຽວ. ອັນນີ້ເລື່ອງຈິງ ທຸກຄົນຮູ້ຢູ່ແລ້ວເນາະ. ໄວລຸ້ນທຸກມື້ນີ້ເຂົາຕ້ອງການແບບຮຽນແລ້ວປຸບໄດ້ໃຊ້ໄດ້ເລີຍເນາະ. ຮຽນຕັດຕໍ່ໃນໂຮງຮຽນອອກໄປໃຊ້ໄດ້ເລີຍ, ຮຽນບັນຊີໃນໂຮງຮຽນອອກໄປຕີໂປຣແກຣມຕັບໆໆໆໄດ້ເລີຍເນາະ. ອັນນີ້ຄືສິ່ງທີ່ເຂົາຕ້ອງການ, ເຂົາບໍ່ໄດ້ຕ້ອງການຮຽນພື້ນຖານເນາະ. ອັນໃດທີ່ແບບມັນບໍ່ຈຳເປັນຄວນເອົາອອກເນາະ. ອັນນີ້ບໍ່ແມ່ນວ່າເວົ້າຫຼັກສູດເຮົາໄດ້ທົ່ວໂລກເລີຍເນາະ, ກໍຄືມັນເປັນແບບນີ້. ສິ່ງທີ່ເຂົາບໍ່ຕ້ອງການ ສົມມຸດວ່າຄືເຮົານີ້ແຫຼະ ເບິ່ງປຶ້ມນີ້ ຖ້າຫົວຂໍ້ບໍ່ສົນໃຈນີ້ ເຮົາຈະຜ່ານເລີຍ ເພາະວ່າມັນເສຍເວລາເນາະ. ເວລາມັນມີຄ່າ ໄປໃຊ້ກັບຕົວອື່ນດີກວ່າ. ໄວລຸ້ນເຂົາຕ້ອງການຄືແບບທີ່ຮຽນປຸບແລ້ວອອກໄປໃຊ້ໄດ້ເລີຍ ຕໍ່ຍອດໄດ້ເລີຍ. ບໍ່ແມ່ນວ່າມັນຮຽນພື້ນຖານແລ້ວໄປເຫັນຂອງແທ້ແລ້ວງົງໆຢູ່ເນາະ. ຕົວຢ່າງຄືຮຽນບັນຊີ ຮຽນໂຕເຕນີ້ເນາະ, ຊັບສິນເພີ່ມຂຶ້ນ ເງິນສົດຫຼຸດລົງ ແບບນີ້ ມານັ່ງຮຽນ ບັດໄປເຫັນໂປຣແກຣມນີ້ງົງ ໄປຝຶກງານແບບນີ້ ອັນນັ້ນບໍ່ໄດ້. ສິ່ງທີ່ເຂົາຕ້ອງການຄືຮຽນຢູ່ໃນນີ້ ອອກໄປປຸບ ຕີຕົວເລກໃສ່ໄດ້ເລີຍ. ອັນນັ້ນຄືສິ່ງທີ່ເຂົາຕ້ອງການສຳລັບໄວລຸ້ນຊຸມື້ນີ້ເນາະ. ຄັນວ່າສອນທິດສະດີ ຫຼືວ່າພື້ນຖານຫຼາຍຈົນເກີນໄປນະ ຄົນບໍ່ຕ້ອງການເນາະ. ອີກຢ່າງໜຶ່ງ ຄົນຊຸມື້ນີ້ ຂະໜາດໂຄສະນາໃນຢູທູບນະ 5 ວິເຂົາຍັງອົດທົນບໍ່ໄດ້ ໃຈຊິຂາດລະ. ພາສາຍັງຊິໃຫ້ໄປອ່ານປຶ້ມບັກຫຼາຍໆ. ສະນັ້ນນີ້ ມັນບໍ່ຕອບໂຈດກັບສິ່ງທີ່ໄວລຸ້ນເຂົາເປັນໃນປັດຈຸບັນເນາະ. ຄວນຫາວິທີທີ່ຈະບັນຈຸຫຼັກສູດທີ່ມັນຕອບໂຈດກັບຄົນຍຸກນີ້ໃຫ້ໄດ້ຫຼາຍທີ່ສຸດເນາະ. ຫຼັກສູດຍຸກນີ້ນີ້ແນ່ນອນລະ ກໍເລື່ອງຂອງຫຼັກສູດທີ່ມັນໃຊ້ໄດ້ຈິງເນາະ ເປັນ ຊິວ່າຈັ່ງໃດ ຄືມັນຊິວ່າໃດ ຜະລິດບຸກຄະລາກອນທີ່ວ່າປ້ອນເຂົ້າສູ່ວົງການເລື່ອງຂອງພວກການຄ້າອອນລາຍ ຫຼືວ່າການຕະຫຼາດແບບນີ້ນະ ທີ່ມັນເຕີບໂຕແບບກ້າວກະໂດດເນາະ. ຄືດຽວນີ້ອີຄອມເມີ້ສນີ້ແມ່ນມັນເພີ່ມຂຶ້ນແບບກ້າວກະໂດດເນາະ ຄືມູນຄ່າຂອງການຄ້າອອນລາຍຊຸມື້ນີ້ມັນເພີ່ມຂຶ້ນຫຼາຍ ແຕ່ວ່າມັນຂາດບຸກຄະລາກອນທີ່ມີຄຸນນະພາບ, ບຸກຄະລາກອນທີ່ມີຄວາມຮູ້ຄວາມຊ່ຽວຊານສະເພາະດ້ານ, ຄົນທີ່ຮຽນມາແທ້ໆເນາະ ມັນຍັງບໍ່ມີ. ສ່ວນໃຫຍ່ຕ່າງຄົນຕ່າງເຮັດ, ຮຽນຮູ້ເອົາເອງຈາກຫຼາຍແຫຼ່ງຂໍ້ມູນ, ໂດຍສະເພາະກະອອນລາຍທັງນັ້ນເນາະ, ສຶກສາກະຢູ່ນີ້, ເຮັດກະຢູ່ນີ້, ຫາເງິນກະຢູ່ນີ້, ສ້າງເນື້ອສ້າງຕົວກະຢູ່ນີ້ເນາະ. ອັນນີ້ຄືສິ່ງທີ່ມັນເກີດຂຶ້ນຈິງໃນປັດຈຸບັນ. ສະນັ້ນເນາະ ຄວນສ້າງຫຼັກສູດທີ່ມັນເປັນຈິງເປັນຈັງກ່ຽວກັບເລື່ອງຂອງບຸກຄະລາກອນເນາະ ທີ່ຈະປ້ອນເຂົ້າສູ່ວົງການເລື່ອງຂອງການຄ້າອອນລາຍແບບຈິງຈັງເນາະ. ແລະ ຕໍ່ມາກະເລື່ອງຂອງໂອກາດ ເລື່ອງຂອງ ຂໍອະໄພ ຄືຢາກໃຫ້ຜະລິດເລື່ອງຂອງບຸກຄະລາກອນກ່ຽວຂ້ອງກັບເລື່ອງຂອງອອນລາຍ ເພື່ອປ້ອນເຂົ້າສູ່ຕະຫຼາດອອນລາຍແບບເປັນຈິງເປັນຈັງ ທີ່ຈົບມາແບບເປັນຫຼັກສູດຄັກແນ່ຫັ້ນນະເນາະ. ຕອນນີ້ມັນຍັງບໍ່ມີ, ສ່ວນໃຫຍ່ເປັນວິຊາເສີມຊື່ໆ ທີ່ເຮົາຮຽນໃນປັດຈຸບັນ, ແບບຊິມາເຈາະຈົງສ້າງແບບນັກການຕະຫຼາດອອນລາຍໂດຍສະເພາະນີ້ຍັງບໍ່ເຫັນເນາະ. ແລະກະຄືຄັນມີໂອກາດເນາະ ເຊີນພວກພໍ່ຄ້າແມ່ຄ້າທັງຫຼາຍທີ່ວ່າເຂົາເຈົ້າປະສົບຄວາມສຳເລັດລະດັບປະເທດວ່າຊີ້ ມາບັນຍາຍເທື່ອໜຶ່ງສອງເທື່ອ ສ້າງແຮງບັນດານໃຈໃຫ້ເຂົາຮູ້ທິດທາງ ແລະກະຈຸດເລີ່ມຕົ້ນການເຂົ້າວົງການເປັນແນວໃດ. ເພາະວ່າຄົນພວກນີ້ເຂົາກໍພ້ອມຢູ່ແລ້ວທີ່ຈະຊັບພອດໄປບັນຍາຍ ຫຼືວ່າເລັກເຊີແບບຈັກຊົ່ວໂມງສອງຊົ່ວໂມງແບບນີ້ ບໍ່ໄດ້ໄປໃຫ້ຄວາມຮູ້ດອກ, ໄປສ້າງແຮງບັນດານໃຈວ່າ ນີ້ການປະສົບຄວາມສຳເລັດມັນເປັນແບບນີ້. ອັນນີ້ຈະສ້າງແຮງຈູງໃຈ ແລະກະສ້າງແຮງຜັກດັນໃຫ້ເດັກນ້ອຍເຂົາເຈົ້າຢາກຈະເຮັດຕາມໄອດອລຂອງເຂົາເຈົ້າເນາະ. ອັນນີ້ເປັນສິ່ງທີ່ດີ ແຕ່ວ່າຍັງບໍ່ເຫັນໃນປັດຈຸບັນ. ສ້າງຫຼັກສູດທີ່ມັນເປັນຈິງເປັນຈັງກ່ຽວກັບການຜະລິດບຸກຄະລາກອນກ່ຽວກັບສື່ອອນລາຍຕ່າງໆ, ເພາະວ່າໃນປັດຈຸບັນນີ້ ອາຊີບທາງອອນລາຍນີ້ເພີ່ມຂຶ້ນຫຼາຍ ແລະກະມູນຄ່າຂອງການສ້າງລາຍໄດ້ທີ່ດຶງລາຍໄດ້ມາຈາກຕ່າງປະເທດ ຈາກພວກຄອນເທັນຄຣີເອເຕີ ຢູທູບເບີ ຕິກຕັອກເກີ ຫຼືວ່າອິນຟລູເອັນເຊີນີ້ຫຼາຍເນາະ. ຄືຢູທູບເບີ ຄືພວກເຮົານີ້ແຫຼະ, ຈຸເຮົານີ້ເປັນຄົນທີ່ຫາເງິນເຂົ້າປະເທດຫຼາຍໃນແຕ່ລະເດືອນ ໃນແຕ່ລະປີເນາະ. ຢູທູບເບີມີລາຍໄດ້ບໍ່ຈຳກັດ, ຕິກຕັອກເກີ ຢູທູບເບີ ຄອນເທັນຄຣີເອເຕີ ອິນຟລູ ແບບນີ້. ເຮົາຫາເງິນຈາກຕ່າງປະເທດ, ເຮົາຫາເງິນຈາກຢູທູບ, ຫາເງິນຈາກທົ່ວໂລກ. ເຂົາຈະມາລົງໂຄສະນານຳຢູທູບ, ຢູທູບກັບເຮົາແບ່ງກັນເນາະ, ຢູທູບ 49%, ເຮົາ 51%. ໃນແຕ່ລະເດືອນເນຍ ເຮົາຫາເງິນເຂົ້າປະເທດຫຼາຍເນາະ. ຄັນວ່າເຮົາຜະລິດບຸກຄະລາກອນເປັນຈິງເປັນຈັງກ່ຽວກັບເລື່ອງນີ້ ທີ່ຮັບໃຊ້ສື່ອອນລາຍໂດຍສະເພາະນີ້ ມັນຈະດີຫຼາຍ ແລະ ມັນຈະຕອບໂຈດຫຼາຍ ແລະ ຄົນກໍຈະຮຽນຫຼາຍເນາະ. ຜະລິດແມ້ ຜະລິດພວກຕິກຕັອກເກີ ມັນກຳລັງຊິໄດ້ເງິນນະ ແລ້ວກະຢູທູບເບີນີ້ມັນໄດ້ເງິນຢູ່ແລ້ວ, ຢ່າງຄອນເທັນຄຣີເອເຕີໃນເຟສບຸກນີ້ ມັນກໍກຳລັງຊິໄດ້ເງິນຄືກັນ. ຄັນເຮົາສ້າງຕົວນີ້ຂຶ້ນມາໄດ້ນະ ຈະດຶງເງິນຈາກຕ່າງປະເທດເຂົ້າມາໃນບ້ານເຮົາຫຼາຍເນາະ. ຊຸມື້ນີ້ເຮົາມີລາຍໄດ້ຈາກການຄ້າກັບຕ່າງປະເທດ ກັບແຮງງານເຮົາທີ່ວ່າໄປເຮັດວຽກຢູ່ຕ່າງປະເທດ ທີ່ມີລາຍໄດ້ທີ່ເປັນເງິນຕາເຂົ້າມາໃນປະເທດ ແລະ ລາຍໄດ້ບົ່ມຊ້ອນທີ່ເຮົາບໍ່ເຄີຍນຳສະເໜີເລີຍ ກໍຄືລາຍໄດ້ຈາກຢູທູບເບີ ທີ່ເປັນເງິນຈາກຢູທູບ ແລະກະການດຶງທຶນຊ່ວຍເຫຼືອຈາກຕ່າງປະເທດ ຈາກຢູທູບ. ອັນນີ້ບໍ່ເຄີຍມີໃຜນຳສະເໜີ ແລະກະບໍ່ເຄີຍໄດ້ຮັບກຽດວ່າ ຍ້ອງຍໍວ່າ ຢູທູບເບີອີ່ຫຍັງນີ້ແບບຫາເງິນຕາເຂົ້າປະເທດ ບໍ່ມີ, ຂ່າວໃດກໍບໍ່ເຄີຍນຳສະເໜີກ່ຽວກັບເລື່ອງນີ້ ທັງໆທີ່ມັນເປັນທ່າແຮງບົ່ມຊ້ອນທີ່ມັນກຳລັງເພີ່ມຂຶ້ນ ເພີ່ມຂຶ້ນ ເພາະວ່າຢູທູບເບີໃນລາວມັນຫຼາຍ, ເດັກນ້ອຍເຂົາເຈົ້າເຮັດ. ດຽວນີ້ອາຊີບໜຶ່ງທີ່ເຂົາເຮັດຫຼາຍກັນນີ້ແຫຼະ ຄືຄອນເທັນຄຣີເອເຕີໃນອອນລາຍ ມັນສ້າງເງິນບໍ່ຈຳກັດ ແລະກະເປັນອິດສະຫຼະ, ເຮັດວຽກຢູ່ໃສກໍໄດ້ ສະບາຍ. ຄືເຮົາເຮັດໃນປັດຈຸບັນ ເຮົາຢາກພັກຍາມໃດພັກ, ຢາກເຮັດຍາມໃດເຮັດ, ເພດານລາຍໄດ້ບໍ່ມີ, ເຮັດຫຼາຍໄດ້ຫຼາຍເນາະ, ໂອກາດດີ ມີຂ່າວໃຫຍ່ໄດ້ຫຼາຍແຕ່ລະເດືອນ. ຖ້າວ່າເຮົາສ້າງຫຼັກສູດເປັນຈິງເປັນຈັງແບບນີ້ເນາະ, ສັງຄົມມັນກະຍັງມີຄວາມຕ້ອງການຫຼາຍເນາະ, ມັນຕອບໂຈດກັບຍຸກສະໄໝໃນປັດຈຸບັນ ແລະ ສິ່ງທີ່ມັນອາດຈະໃໝ່ເກີນໄປສຳລັບຫຼາຍໆ ໜຶ່ງ ສອງ ສາມ ແລະ ສິ່ງທີ່ມັນອາດຈະໃໝ່ເກີນໄປເນາະ ສຳລັບຫຼາຍໆທ່ານ ໂດຍສະເພາະຜູ້ປົກຄອງລຸ້ນເກົ່າແດ່ ກໍຄືການຫຼິ້ນເກມສຳລັບລູກນີ້ ໃນສາຍຕາພໍ່ແມ່ຈະເບິ່ງວ່າມັນເປັນການແບບໄຮ້ສາລະ ແລະ ກໍເສຍເວລາ. ຄວາມຈິງມັນກໍແມ່ນ ແຕ່ບໍ່ແມ່ນທັງໝົດຊື່ໆເນາະ. ຊຸມື້ນີ້ເກມກາຍເປັນກິລາອີສະປອດທີ່ຍອມຮັບກັນທົ່ວໂລກເນາະ ແລ້ວກໍມີການແຂ່ງຂັນກັນເປັນຈິງເປັນຈັງລະດັບໂລກ, ທຸກປະເທດສົ່ງເຂົ້າໄປ, ແມ້ແຕ່ລາວເຮົາກໍມີຄືກັນໃນປັດຈຸບັນ ເລື່ອງຂອງການແຂ່ງເກມ. ເກມນີ້ນະ ດຽວນີ້ນີ້ຖືກບັນຈຸຢ່າງເປັນທາງການແລ້ວເນາະ, ຫຼິ້ນໄດ້ ແຕ່ວ່າຕ້ອງຫຼິ້ນໃຫ້ເປັນ. ເນາະ ບໍ່ໃຫ້ເກມມັນມາກິນຫົວເຮົາເນາະ. ກໍຄືຊຸມື້ນີ້ສາມາດທີ່ຈະໄປເປັນກິລາແລ້ວ ກໍຄືອີສະປອດ ແລ້ວກໍການຫຼິ້ນເກມທຸກມື້ນີ້ກໍສ້າງລາຍໄດ້ພ້ອມເນາະ. ບາງຄົນກໍຫຼິ້ນແລ້ວກໍເກັ່ງເນາະ ມີທັກສະ ສາມາດຫຼິ້ນໄດ້ເງິນຈາກເກມ ແຕ່ວ່າອັນນີ້ສ່ວນໃຫຍ່ເສຍເນາະ ໄຮ້ສາລະ ຄັນວ່າເປັນແນວນັ້ນແທ້. ແຕ່ວ່າເນາະ ການຫຼິ້ນເກມ ຖ້າມີຫົວຄິດປັນຍາໜ້ອຍໜຶ່ງ ສະຕຣີມໄປພ້ອມ ຫຼືວ່າໄລຟ໌ສົດໄປພ້ອມ ມີຄົນເຂົ້າມາເບິ່ງຫຼາຍ ເພາະວ່າຄົນຕິດເກມໃນໂລກນີ້ຫຼາຍເນາະ ສາມາດຫຼິ້ນແບບໄດ້ທົ່ວໂລກເນາະ ສາມາດແຊກັນໄດ້ທົ່ວໂລກ ກໍຄືສະຕຣີມເກມໄປພ້ອມ ມີການຂາຍເຄື່ອງຂາຍຂອງຢູ່ໃນເກມ ໄດ້ເງິນຈາກການເຂົ້າມາເປັນສະມາຊິກ ຫຼືວ່າແບບເຂົ້າມາຕິດຕາມເນາະ ຫຼືວ່າມີການສະໜັບສະໜູນກັນ ສົ່ງນັ້ນສົ່ງນີ້ໃຫ້ກັນເນາະ ມີລາຍໄດ້. ອັນນີ້ຫຼາຍທ່ານອາດຈະຍັງຄິດວ່າມັນໃໝ່ເກີນໄປ ອາດຈະເຂົ້າບໍ່ເຖິງ ແຕ່ວ່າສຳລັບເຮົານີ້ ເຮົາຮູ້ທັນເນາະ ກ່ຽວກັບເລື່ອງນີ້ນະ ເພາະວ່າເຮົາຢູ່ໃນຍຸກກາງໆ. ແຕ່ຖ້າພໍ່ແມ່ລຸ້ນເກົ່າແທ້ນີ້ ບໍ່ຮູ້ເລີຍ ການຫຼິ້ນເກມສຳລັບລູກກໍຄືໄຮ້ສາລະແນ່ນອນເນາະ. ແຕ່ວ່າຊຸມື້ນີ້ກໍຕ້ອງເບິ່ງວ່າລູກຫຼິ້ນໃນລັກສະນະແບບໃດເນາະ. ການມາຂອງ AI ຕອນນີ້ແຮ່ງກຳລັງເປັນນະວັດຕະກຳປ່ຽນພຶດຕິກຳຂອງຄົນທັງໂລກຢ່າງແນ່ນອນເນາະ. ຫຼາຍຄົນອາດຈະຍັງບໍ່ໄດ້ສຶກສາ ບໍ່ໄດ້ຕື່ນໂຕ ບໍ່ໄດ້ຮູ້ສຶກວ່າມັນມີອິດທິພົນຫຍັງກັບການໃຊ້ຊີວິດຂອງເຮົາເນາະ. ບາງຄົນກໍເຊີຍໆ ບໍ່ໄດ້ສົນວ່າໂລກນີ້ເຂົາເຈົ້າຊິປ່ຽນໄປແນວໃດ. ແຕ່ສຳລັບຊຸມເຮົາ ຄືຄົນທີ່ຢູ່ໃນໂລກອອນລາຍຢູ່ແລ້ວເນາະ ການມີນະວັດຕະກຳທີ່ມາຊ່ວຍເຮັດໃຫ້ການເຮັດວຽກມັນງ່າຍຂຶ້ນນີ້ ມັນດີ ມັນງ່າຍເນາະ. ກໍຄືມັນເປັນນະວັດຕະກຳທີ່ມາປ່ຽນພຶດຕິກຳຂອງຄົນທັງໂລກ ຄ້າຍໆກັບການມາຂອງໂຊຊຽວເນາະ. ແຕ່ກີ້ເຮົາຂຽນຈົດໝາຍ ແຕ່ຫຼັງໆນີ້ເຮົາສົ່ງອີເມວ ແລ້ວກໍຈະມາທີ່ເລື່ອງຂອງໂຊຊຽວມີເດຍຕ່າງໆເນາະ ພວກເຟສບຸກ ຢູທູບ ອີ່ຫຍັງຕ່າງໆນີ້ແຫຼະ ທີ່ເປັນໂຊຊຽວມີເດຍ. ປ່ຽນພຶດຕິກຳ ວົງການໂທລະທັດເລີ່ມຕາຍໄປເທື່ອລະໜ້ອຍ. ຍ້ອນຫຍັງເນາະ? ອັນນີ້ຄືນະວັດຕະກຳປ່ຽນໂລກ ແລະ ການມາຂອງ AI ກໍຈະເປັນຄືກັນເນາະ ມັນຈະເປັນນະວັດຕະກຳປ່ຽນໂລກຄືກັນ ເພາະວ່າຫຼາຍອາຊີບຈະຕົກງານຢ່າງແນ່ນອນ. ເຮົາຮັບປະກັນໄດ້ເລີຍວ່າຫຼາຍອາຊີບຈະຕົກງານຢ່າງແນ່ນອນ. ຄົນທີ່ບໍ່ສຶກສາ AI ມີໂອກາດທີ່ຈະເສຍລາຍໄດ້ຫຼາຍເນາະ. ຄືຕອນນີ້ເດັກໆເຂົາເຂົ້າເຖິງ AI ແລ້ວກໍໃຊ້ມັນເນາະ ທຸກຢ່າງມັນງ່າຍຂຶ້ນຫຼາຍເທົ່າໂຕເນາະ. ຄືຄວາມຍາກ ຖ້າເມື່ອກ່ອນ 100% ດຽວນີ້ກໍຈະເຫຼືອຢູ່ປະມານ 10% ເນາະ. ຕັ້ງແຕ່ມີ AI ເຂົ້າມາ ທຸກຢ່າງມັນງ່າຍຂຶ້ນໄປໝົດເນາະ. ການຫາຂໍ້ມູນຕ່າງໆ ໃຊ້ເວລາບໍ່ເຖິງ 3 ວິນາທີ ເຂົ້າເຖິງຂໍ້ມູນ ຄັງໃຫຍ່ຂອງຂໍ້ມູນ ເຊີເວີໃຫຍ່ຂອງຂໍ້ມູນທົ່ວໂລກເນາະ ສາມາດເຂົ້າເຖິງໄດ້ໃນເວລາ 3 ວິນາທີເທົ່ານັ້ນ. ຖ້າເມື່ອກ່ອນ ກ່ອນໜ້ານີ້ໜ້ອຍໜຶ່ງ ເຮົາກໍຍັງພິມເວັບຕ່າງໆ ຈັກຊິເວັບຫຍັງກໍບໍ່ຮູ້ເລີຍ ພິມມົ້ວໄປກ່ອນເນາະ ແລ້ວກໍໃຫ້ມັນຂຶ້ນມາ. ແຕ່ຊຸມື້ນີ້ບອກ AI ຄຳດຽວວ່າ ຢາກໄດ້ເວັບໂຕນີ້ ຢາກໄດ້ຂໍ້ມູນແບບນີ້ ແປັບດຽວ 3 ວິນາທີ. 3 ວິນາທີນີ້ຄືຊ້າ ໄວສຸດ 1 ວິນາທີເນາະ ແປັບດຽວ. ອັນນີ້ຢາກໃຫ້ທຸກຄົນລອງໃຊ້ເບິ່ງເນາະ ມັນຈະເປັນນະວັດຕະກຳປ່ຽນໂລກ. ຄືຊຸມື້ນີ້ ຢ່າແປກໃຈວ່າເປັນຫຍັງ ຖ້າເດັກນ້ອຍເຂົາເຈົ້າແບບຮູ້ຈັກ AI ແລ້ວເນາະ ເຂົາເຈົ້າບໍ່ຄ່ອຍຢາກຟັງຄູຟັງຫຍັງດອກ ເພາະວ່າມັນໄວເນາະ. ຄູທົ່ວໂລກນີ້ນະ ເອົາມາລວມກັນປະມານ 1000 ຄົນນີ້ ບໍ່ໄດ້ເສດໜຶ່ງຂອງ AI ຊ້ຳເນາະ. ຄວາມຮູ້ຂອງຄູທົ່ວໂລກລວມກັນ ອັນນີ້ບໍ່ແມ່ນວ່າປະໝາດ ມັນເປັນຈິງນະປັດຈຸບັນ. ເອົາຄູມາທົ່ວໂລກນີ້ນະ ແບບເກັ່ງໆເນາະ ມາລວມກັນຈັກ 1000 ຄົນນີ້ ບໍ່ໄດ້ເສດສ່ວນໜຶ່ງຂອງ AI ຊ້ຳເນາະ. AI ນີ້ໄວສຸດເນາະ ຫາຂໍ້ມູນແປັບດຽວ ຢາກຮູ້ທຸກຢ່າງ ແມ້ແຕ່ລົມເປັນໝູອີ່ຫຍັງມັນກໍເຮັດໄດ້ ຮູ້ທຸກເລື່ອງ ແມ້ແຕ່ເບິ່ງດວງຊຸມື້ນີ້ກໍເຮັດໄດ້ເນາະ. ສະນັ້ນຢ່າແປກໃຈວ່າເປັນຫຍັງເດັກມັນຈຶ່ງບໍ່ຢາກມັກຫຼັກສູດເລື່ອງຂອງການສຶກສາທີ່ມີຢູ່ໃນປັດຈຸບັນ ຍ້ອນວ່າເຂົາເຈົ້າໄປໄກແລ້ວເນາະ ເຂົາຮູ້ຫຼາຍແລ້ວ ແລະ ເຮົາມາສອນແບບອັນທີ່ແບບເຂົາຮູ້ມານານແລ້ວ ເຂົາຈຶ່ງບໍ່ຕ້ອງການເນາະ. ບໍ່ແມ່ນວ່າເປັນແຕ່ໃນລາວດອກ ເປັນທົ່ວໂລກ ປະເທດໃດກໍປະສົບບັນຫານີ້ຄືກັນ ເພາະວ່າການພັດທະນາຊຸມື້ນີ້ມັນໄວເນາະ. ກະຊວງສຶກສາທົ່ວໂລກນີ້ປວດຫົວ ຍ້ອນຫຍັງ? ຫຼັກສູດມັນໄດ້ປັບໄວຂຶ້ນ ແຕ່ກີ້ 10 ປີເທື່ອໜຶ່ງ 10 ປີເທື່ອໜຶ່ງ ແຕ່ດຽວນີ້ນີ້ ປີ 2 ປີກໍຖືວ່າຊ້າລະເນາະ ເພາະວ່ານະວັດຕະກຳມັນເພີ່ມຂຶ້ນໄວ. ສັງເກດໄໝ AI ມາແປັບດຽວນະ ບໍ່ພໍເທົ່າໃດເດືອນນະ ດຽວນີ້ນີ້ວົງການສື່ອອນລາຍ ຫຼືວ່າຫຍັງຕ່າງໆນີ້ ຕື່ນໂຕກັນບັກຫຼາຍໆເນາະ. ຄືຄົນທົ່ວໄປໃນສັງຄົມຄິດວ່າ ໂອ້ຍ ບໍ່ມີຜົນກະທົບຫຍັງດອກ ບໍ່ກ່ຽວກັບ AI. ຊຸມື້ນີ້ນະ ເຈົ້າຊິແຍກບໍ່ໄດ້ລະ ຂ່າວແທ້ຂ່າວປອມຢູ່ໃນສື່ອອນລາຍນະ ເຈົ້າຈະແຍກບໍ່ໄດ້ລະ ອັນນີ້ຮູບແທ້ ອັນນີ້ຮູບ AI. ອັນນີ້ແຫຼະຄືຜົນກະທົບທີ່ມັນເກີດຂຶ້ນ. ມື້ໜຶ່ງບາງທີເຂົາປອມແປງຮູບເຈົ້າ ສ້າງໜ້າເຈົ້າ ເອົາໄປເຮັດນັ້ນເຮັດນີ້ ສຽງເຂົາກໍປອມໄດ້. ອັນນີ້ຄືຜົນກະທົບທີ່ມັນຈະເກີດຂຶ້ນ ຕ້ອງໄດ້ລະວັງສຳລັບຄົນທີ່ຢູ່ໃນມຸມມືດ ທີ່ເຂົາເຈົ້າບໍ່ຫວັງດີກັບສັງຄົມແບບນີ້ ເຂົາເຈົ້າຈະໃຊ້ AI ໄປໃນທາງທີ່ມັນບໍ່ຖືກຕ້ອງ. ຢ່າໄປຄິດວ່າ AI ບໍ່ມີຜົນກັບຊີວິດ. ຊຸມື້ນີ້ເສບຂ່າວຊິບໍ່ຮູ້ເລີຍ ຂ່າວແທ້ຂ່າວປອມ ຈັກແມ່ນໂຕໃດ AI ສ້າງ ຈັກໂຕໃດແມ່ນເລື່ອງຈິງເນາະ. ສະນັ້ນນີ້ ຕ້ອງໄດ້ລະວັງ ບາງທີນີ້ເຂົາມາສ້າງຂ່າວປອມຂຶ້ນມາສົມຈິງຈົນເຮົາແຍກບໍ່ໄດ້ນີ້ ອັນນັ້ນຄືຜົນກະທົບທີ່ມັນຈະເກີດຂຶ້ນ. ຕົວຢ່າງຄືການປັ່ນຂ່າວນ້ຳຖ້ວມ ພາຍຸ ຫຼືວ່າຫຍັງຕ່າງໆ ອັນນີ້ໃຫ້ລະວັງດີໆວ່າ AI ຊິບໍ່ມີຜົນກັບຊີວິດ ມີຢ່າງແນ່ນອນ ຫຼີກລ່ຽງບໍ່ໄດ້. ຄັນຄົນທີ່ໃສ່ຊື່ ແມ້ແຕ່ບໍ່ໃສ່ຊື່ກໍມີຜົນກະທົບເຊັ່ນກັນເນາະ. ສະນັ້ນຢ່າແປກໃຈເນາະວ່າເປັນຫຍັງນີ້ ຫຼັກສູດຈຶ່ງລ້າຫຼັງສຳລັບເດັກນ້ອຍ. ດຽວນີ້ກະຊວງສຶກສາປວດຫົວແຮງ ແລະກະທຸກມື້ນີ້ນະວັດຕະກຳມັນເກີດຂຶ້ນໄວ ແລະກະເກີດຂຶ້ນຫຼາຍ ແລະກະປ່ຽນແປງໄວເນາະ. ຊຸມື້ນີ້ຄ້າຍໆວ່າໂລກມັນໝູນໄວຂຶ້ນ ຈຶ່ງເຮັດໃຫ້ຫຼາຍຄົນນີ້ຕາມບໍ່ທັນເນາະ. ຄົນຍຸກເກົ່ານີ້ຢ່າຫວັງເລີຍເນາະ ການຫຼິ້ນໂທລະສັບຍັງເປັນເລື່ອງຍາກວ່າຊີ້ ໂອ້ ຍາກແລ້ວເນາະ. ອາຊີບທີ່ກຳລັງເປັນທີ່ຕ້ອງການໃນຍຸກນີ້ ນະຕອນນີ້ເລີຍ ຕອນທີ່ AI ກຳລັງຄຸມເຄືອຢູ່ ຍັງບໍ່ທັນຊັດເຈນ 100% ນີ້ ອາຊີບທີ່ຖືກປະກາດຫຼາຍທີ່ສຸດທີ່ເຮົາໄປສຳຫຼວດມາໃນໜ້າເວັບຂອງລາວ ຫຼືວ່າໃນແພລດຟອມຕ່າງໆຂອງລາວ ທີ່ມີການສຳຫຼວດມາ ອາຊີບທີ່ຄົນຕ້ອງການຫຼາຍທີ່ສຸດ ປະກາດຫາຫຼາຍທີ່ສຸດນະປັດຈຸບັນຄືກຣາຟິກດີໄຊ ຄົນທີ່ເຮັດໂປສເຕີ ເຮັດແບນເນີ ເຮັດຫຍັງຕ່າງໆຢູ່ໃນສື່ອອນລາຍ ເຮັດຄອນເທັນຫຍັງຕ່າງໆເນາະ ເຂົາຕ້ອງການອັນດັບໜຶ່ງຄືກຣາຟິກດີໄຊເນີ ກໍຄືອອກແບບເນາະ ພາບ 2D 3D ວ່າໄປເນາະ. ຮອງລົງມາກໍຄືວິດີໂອເອດິເຕີເນາະ ກໍຄືຜູ້ຕັດຕໍ່ວິດີໂອ ຫຼືວ່າຖ່າຍທຳເຮັດນຳກັນ. ອັນນີ້ເປັນສິ່ງທີ່ເຂົາຕ້ອງການ ແລະກໍຖືກປະກາດຫຼາຍທີ່ສຸດ. ແຕ່ລະບໍລິສັດຕ້ອງມີພະແນກນີ້ຂຶ້ນມາ ບໍ່ແມ່ນພະແນກ ເປັນໜ່ວຍງານນີ້ຂຶ້ນມາໂດຍສະເພາະ. ແລະຕໍ່ມາທີ່ປະກາດຫຼາຍທີ່ສຸດກໍຄືຄອນເທັນຄຣີເອເຕີ ລວມທັງຢູທູບເບີ ຕິກຕັອກເກີ ອິນຟລູ ຢູ່ນຳກັນ. ອັນນີ້ຄືສິ່ງທີ່ຫຼາຍບໍລິສັດຕ້ອງການໃນປັດຈຸບັນ ເພາະວ່າມັນເປັນຊ່ອງທາງໂປຣໂມດ ຫຼືວ່າປະຊາສຳພັນບໍລິສັດຂອງຕົນເອງ. ແລະຕໍ່ມາກໍຄືອອນລາຍມາເກັດຕິງ ຊ່ວງກ່ອນໜ້ານີ້ຈະດັງຫຼາຍ ແຕ່ວ່າຊ່ວງນີ້ດຣອບລົງໄປແລ້ວ ເພາະວ່າຄົນທົ່ວໄປເຮັດໄດ້ໝົດເລີຍເນາະ ຄືມັນງ່າຍ ຊຸມື້ນີ້ມັນງ່າຍ ກໍເລີຍວ່າອອນລາຍມາເກັດຕິງນີ້ ກໍເລີຍວ່າບໍ່ເປັນທີ່ຕ້ອງການປານໃດ. ບວກກັບຄົນລາວເຮົາກໍບໍ່ຄ່ອຍເກັ່ງປານໃດ. ເວລາມານຳສະເໜີເຮົານີ້ວ່າ ຂາຍເຄື່ອງນີ້ ຢາກມີຍອດຂາຍປັງໆບໍ່ ຢາກລວຍບໍ່ ຢາກຈັ່ງຊີ້ ມາໂຄສະນາໃຫ້ເຮົາ. ເວລາເຮົາຖາມຄືນນະ ເຈົ້າລວຍແລ້ວບໍ່ ຊີ້ນະ ຕອບບໍ່ໄດ້ເດ້ເນາະ. ຕົວເອງກໍບໍ່ມີເພຈຊ້ຳ ບໍ່ມີຂາຍເຄື່ອງປານນັ້ນ ໂຄສະນາວ່າປັງໆໆໆ ແຕ່ວ່າຕົວເອງບໍ່ມີເພຈ. ເອົ້າ ເຂົາເຈົ້າຮູ້ວ່າມັນໄດ້ ເຂົາເຈົ້າຮູ້ວ່າມັນລວຍ ເຈົ້າຄືບໍ່ເຮັດ? ເຮົາຖາມສ່ຳນີ້ແມ່ນຢູ່ເລີຍ ຫຼືບໍ່ ເຮົາໂຍນສິນຄ້າໃຫ້ເລີຍ. ຄືຕົວຢ່າງຄືເຮົາມີຕົວນີ້ ໂຍນໃຫ້ເລີຍ ວິເຄາະໃຫ້ແດ່ ການຕະຫຼາດ ກຸ່ມລູກຄ້າ ອີ່ຫຍັງຕ່າງໆ ເຮັດແນວໃດ? ບໍ່ໄດ້. ນັ້ນແຫຼະ ບ້ານເຮົານີ້ສ່ວນຫຼາຍນີ້ ພວກອັນອອນລາຍມາເກັດຕິງນີ້ ເໝືອນຈະດີ ພາບລັກດີ ແຕ່ພໍເອົາແທ້ໆນີ້ບໍ່ໄດ້. ສະນັ້ນມັນຈຶ່ງບໍ່ເປັນທີ່ຕ້ອງການປານໃດເນາະ. ກໍເລີຍວ່າສ້າງຄົນໃໝ່ຂຶ້ນມາ ຜູ້ໃດເຮັດກໍໄດ້ ເຮັດເປັນຄອນເທັນຄຣີເອເຕີ ຂາຍເຄື່ອງງ່າຍກວ່າເນາະ. ແລະອາຊີບເຫຼົ່ານີ້ມັນກະຖືກປະກາດຫຼາຍໃນຊ່ວງນີ້ກໍຈິງ ແຕ່ເຊື່ອວ່າເນາະ ມັນຈະຢູ່ອີກບໍ່ນານດອກເນາະ. ຄືຫຼາຍບໍລິສັດນີ້ເພີ່ມໜ່ວຍງານຕົວນີ້ຂຶ້ນມາໃໝ່ເນາະ ກໍຄືໜ່ວຍງານເລື່ອງຂອງອອນລາຍ ຫຼືວ່າໜ່ວຍງານຄອນເທັນຂອງບໍລິສັດໂດຍສະເພາະ ເຊິ່ງນອນຢູ່ໃນພະແນກຂອງການຕະຫຼາດເນາະ ເພື່ອເປັນສື່ໂຄສະນາອອນລາຍໃຫ້ກັບບໍລິສັດ. ເພາະວ່າຊຸມື້ນີ້ທຸກບໍລິສັດຕ້ອງມີສື່ອອນລາຍເປັນຂອງຕົນເອງ ແມ້ແຕ່ບໍລິສັດຄົວທາງ ບໍລິສັດກໍ່ສ້າງ ບໍລິສັດພວກອີ່ຫຍັງຕ່າງໆ ທີ່ບໍ່ໜ້າຈະມີ ທີ່ບໍ່ໜ້າຈະກ່ຽວຂ້ອງ ຊຸມື້ນີ້ຜັນໂຕເຂົ້າມາໃນໂລກອອນລາຍທັງໝົດເລີຍ. ສະນັ້ນຄວາມຕ້ອງການບຸກຄະລາກອນກ່ຽວຂ້ອງກັບເລື່ອງຂອງອອນລາຍ ມັນຈຶ່ງເພີ່ມສູງຂຶ້ນ. ສະນັ້ນເຮົາຈຶ່ງບອກວ່າ ຜູ້ໃດຈະຮຽນໃຫ້ໄປຮຽນໃນດ້ານນີ້ໂດຍສະເພາະເນາະ ພວກເວັບໄຊ ພວກແອັບ ພວກຫຍັງນີ້ ອັນນີ້ເປັນສິ່ງທີ່ຫຼາຍບໍລິສັດຕ້ອງການໃນປັດຈຸບັນ. ແຕ່ວ່າອາຊີບເຫຼົ່ານີ້ມັນຈະຢູ່ບໍ່ນານປານໃດ ເພາະວ່າຊ່ວງນີ້ນີ້ຍັງຕ້ອງການຢູ່ ແຕ່ຕໍ່ໄປນະມັນຈະບໍ່ຕ້ອງການແລ້ວ. ຄືຊຸມື້ນີ້ຮູບພາບ ເຮົາຍັງແຕ່ງໃສ່ AI ແດ່ ແລ້ວກະໃສ່ອັນຄົນແດ່ເນາະ ດີໄຊເນີແບບ ກຣາຟິກດີໄຊເນີແບບນີ້ເນາະ ຍັງໃຊ້ຄວບຄູ່ກັນໄປ. ແຕ່ເຊື່ອໂລດວ່າອີກບໍ່ນານດອກ ອີກບໍ່ນານເລີຍ ເພາະວ່າຮູບພາບຊຸມື້ນີ້ເຈເນີເຣດຈາກ AI ຂຶ້ນມາເນາະ ພິມແຕ່ຂໍ້ຄວາມເຂົ້າໄປ ບໍ່ວ່າຈະເປັນໂປສເຕີ ແບນເນີ ແມ້ແຕ່ປ້າຍໂຄສະນາຂະໜາດໃຫຍ່ໃນປັດຈຸບັນ ເຂົາໃຊ້ຟັງຊັນ text to image ເນາະ text to image ກໍຄືພິມຂໍ້ຄວາມເຂົ້າໄປ ໄດ້ຮູບຕາມທີ່ຕ້ອງການ ແສງສີຫຍັງຕ່າງໆ ເງົາ ເຮັດໄດ້ໝົດ. ບອກແນວ ຢາກໄດ້ແນວໃດບອກ ດຽວນີ້ເຮັດໄດ້ລະ. ໃຜຢາກໄດ້ໄປໃສ່ ChatGPT ໃນຊຸມື້ນີ້ໃຊ້ໄດ້ລະເນາະ. ເຈເນີເຣດໃຊ້ເວລານານໜ້ອຍໜຶ່ງ ເພາະວ່າຄັນເວີຊັນຟຣີນະ ຄັນຈ່າຍເງິນນີ້ໄວເນາະ. ຄືການພິມຂໍ້ຄວາມເຂົ້າໄປນີ້ໃຊ້ເວລາແປັບດຽວ ບໍ່ເຖິງ 3 ວິນາທີ. ຄັນຢາກໃຊ້ຟຣີໃນປັດຈຸບັນ ສົມຈິງງາມ ໄປໃຊ້ Gemini ເນາະ ໃນປັດຈຸບັນໃຊ້ໂລດ ໃຊ້ດີ ສຳລັບການເຈເນີເຣດຮູບພາບ. ສະນັ້ນນີ້ ພວກກຣາຟິກດີໄຊເນີນີ້ຈະຢູ່ອີກບໍ່ນານ ເພາະວ່າ AI ຈະເຮັດໄດ້ ບໍ່ຕ້ອງຈ້າງ ພິມເຂົ້າເລີຍ. AI ກໍບໍ່ຕ້ອງສະໝັກ ບໍ່ຕ້ອງຈ່າຍເງິນອີກ. Gemini ຂອງ Google ນະ ໃຊ້ຟຣີເນາະ. ລອງເບິ່ງ ສຳລັບທ່ານໃດທີ່ວ່າຢາກໃຊ້ໃນປັດຈຸບັນ. ແລະ ການສ້າງສະປອດໂຄສະນາ ຫຼືວ່າໜັງແບບມືອາຊີບນີ້ ບໍ່ຈຳເປັນຕ້ອງມີຕາກ້ອງ ບໍ່ຈຳເປັນຕ້ອງມີກ້ອງ ບໍ່ຈຳເປັນຕ້ອງມີໄຟ ບໍ່ຈຳເປັນຕ້ອງມີນັກສະແດງ ແລ້ວກໍບໍ່ຕ້ອງມີທີມງານຫຍັງຈັກຢ່າງເລີຍ. ໃຊ້ Google ເນາະ Flow Veo 3 ເນາະ ດຽວນີ້ເປີດໃຫ້ທົດລອງຢູ່ສະຫະລັດອາເມລິກາ ແປັບດຽວເນາະ. ວິດີໂອໂຄສະນາຕ່າງໆ ຖ້າເບິ່ງອີກ ດຽວນີ້ຢູ່ລາວມີຄົນເຮັດລະ ໃຊ້ VPN ໃນການເຂົ້າເຖິງລະບົບຂອງເມກາ ໃຊ້ຟຣີເນາະ. ຕອນນີ້ຢູ່ລາວເຮົາຍັງໃຊ້ແບບກົນໂກງເອົາຢູ່ເນາະ ເຊິ່ງວ່າຟັງຊັນນີ້ເອີ້ນວ່າ text to video ເນາະ ໃຊ້ຂອງ Google Flow Veo 3 ຫຼືວ່າ Veo 3. ຕໍ່ໄປມັນຈະງ່າຍປານນັ້ນເລີຍເດ້. ບໍ່ມີກ້ອງ ເປັນຢູທູບເບີເປັນຫຍັງນີ້ ບໍ່ຕ້ອງໃຊ້ກ້ອງຈັກໂຕ. ມັນມີວິດີໂອ ສ້າງພາບວິດີໂອສ້າງໄດ້ ຢາກໄດ້ແນວໃດຂຽນເອົາເລີຍ ມີສຽງພາກໃຫ້ພ້ອມ. ແຄ່ພິມຕົວໜັງສືເຂົ້າໄປຢ່າງດຽວ. ຕໍ່ໄປນີ້ເຮົາຈະໃຊ້ສຽງໃນການອອກຄຳສັ່ງ ບໍ່ຕ້ອງພິມອີກ. ຖ້າເບິ່ງແປັບດຽວເນາະ. ມາເຖິງຕອນນີ້ທຸກຄົນເນາະ ພໍເດົາອອກໄດ້ແລ້ວວ່າຄວນສຶກສາຫຍັງໄວ້ເດເນາະ, ເຊິ່ງວ່າໃນອະນາຄົດອັນຈໍ່ໆນີ້ມັນໄດ້ໃຊ້ຢ່າງແນ່ນອນ. ຜູ້ຊ່ຽວຊານດ້ານ AI ຈະເປັນອາຊີບທີ່ສ້າງລາຍໄດ້ບໍ່ຈຳກັດໃນອະນາຄົດອັນໃກ້ໆເນາະ, ແມ້ແຕ່ໃນຕອນນີ້ກໍເລີ່ມລະເນາະ, ມີຄົນເລີ່ມສອນ AI ລະເນາະ. ຖ້ານ້ອງຄົນໃດເນາະ ຫຼືວ່ານ້ອງນຸ່ງຄົນໃດນີ້ຢາກມີອາຊີບທີ່ສ້າງລາຍໄດ້ເປັນກອບເປັນກຳ ແລ້ວກໍມີລາຍໄດ້ບໍ່ຈຳກັດໃນອະນາຄົດເນາະ, ຄວບຄູ່ກັບການເຮັດສື່ອອນລາຍໄປນີ້ ສຶກສາ AI ໄວ້ເນາະ, ອັນນີ້ຈະເປັນສິ່ງທີ່ດີ ແລ້ວກໍຈະສ້າງລາຍໄດ້ບໍ່ຈຳກັດ, ສ້າງຄວາມລ່ຳລວຍໄດ້ໃນອະນາຄົດຢ່າງແນ່ນອນ. ເຊິ່ງວ່າໃນປັດຈຸບັນຂ້າພະເຈົ້າກໍເຮັດຄືກັນ, ສຶກສາ ແລ້ວກໍພະຍາຍາມທີ່ຈະນຳສະເໜີ ຫຼືວ່າພຣີເຊັນອອກສູ່ສັງຄົມຢູ່, ແຕ່ວ່າຕອນນີ້ຕ້ອງເອົາໃຫ້ມັນແນ່ນອນກ່ອນ, ເພາະວ່າມັນມີຫຼາຍຟັງຊັນທີ່ຍັງບໍ່ໄດ້ເປີດໃຊ້ງານໃນປະເທດຂອງເຮົາ, ແຕ່ຕ້ອງໃຊ້ VPN ໄປຕ່າງປະເທດເອົາເນາະ. ສະນັ້ນ ສຶກສາເລື່ອງຂອງ AI ຄວບຄູ່ກັບເລື່ອງຂອງການເຮັດອອນລາຍທຸກຢ່າງ, ບໍ່ວ່າຈະເປັນການຕະຫຼາດ, ບໍ່ວ່າຈະເປັນເລື່ອງຂອງການສ້າງຄອນເທັນຕ່າງໆເນາະ. ຊຸມື້ນີ້ທຸກບໍລິສັດເຂົາເຈົ້າມີຄອນເທັນ, ຄວາມຕ້ອງການບຸກຄະລາກອນໃນເລື່ອງຂອງອອນລາຍມີຫຼາຍ. ສະນັ້ນ ຖ້າຈະຮຽນໃຫ້ໄປຮຽນເລື່ອງຂອງການເຮັດອອນລາຍ ເປັນສິ່ງທີ່ດີທີ່ສຸດ ແລ້ວກໍຈະຕອບໂຈດທີ່ສຸດກັບສັງຄົມໃນປັດຈຸບັນເນາະ. ແລະ ທັງໝົດກໍຄືສິ່ງທີ່ເຮົາຢາກຈະນຳສະເໜີໃນມື້ນີ້. ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ, ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ແລະ ກໍຂໍຝາກເນາະ ສຳລັບທ່ານໃດທີ່ວ່າມີພຶດຕິກຳສ່ຽງໃນເລື່ອງຂອງການກິນດິບກິນແດງ ລາບກ້ອຍຊອຍຈຸ, ຄົນລາວເຮົາກິນອາຫານດິບເປັນເລື່ອງປົກກະຕິຢູ່ແລ້ວ. ບາງຄົນວ່າ ຂ້ອຍບໍ່ໄດ້ກິນປາດິບ, ບໍ່ໄດ້ກິນຊອຍຈຸ, ບໍ່ມີພະຍາດດອກ. ບໍ່ຈິງເນາະ, ຄົນເຮົາບໍ່ໄດ້ກິນປາດິບ, ບໍ່ໄດ້ກິນຊີ້ນດິບກໍຈິງ, ແຕ່ວ່າເຮົາກິນຜັກດິບເນາະ, ສ່ວນໃຫຍ່ຄົນລາວເຮົາຈະກິນຢູ່ແລ້ວ, ແລ້ວກໍປາແດກດິບແບບນີ້ ມັນກໍຄືສອງທາງ, ເອົາໄຂ້ພະຍາດ ຫຼືວ່າເຊື້ອພະຍາດເຂົ້າສູ່ຮ່າງກາຍຂອງເຮົາ, ໂດຍສະເພາະການກິນປາດິບນີ້ ພະຍາດໃບໄມ້ໃນຕັບນີ້ 100% ຢູ່ແລ້ວ. ສອງມາກໍເຊື້ອໄວຣັສຕ່າງໆເນາະ, ແລ້ວກໍສານຕັບຕ່າງໆທີ່ວ່າມັນເກີດຂຶ້ນ, ເຊິ່ງວ່າຄົນລາວເຮົາເສຍຊີວິດຫຼາຍໃນແຕ່ລະປີ. ແລະ ຕໍ່ມາກໍຄືເລື່ອງຂອງການດື່ມແອລກໍຮໍ. ຄົນລາວເຮົາດື່ມບໍ່ເລືອກມື້ບໍ່ເລືອກວັນ ແລະ ທີ່ສຳຄັນຄົນລາວເຮົາກໍຄືອັນດັບໜຶ່ງໃນອາຊຽນໃນເລື່ອງຂອງການດື່ມແອລກໍຮໍຫຼາຍທີ່ສຸດ. ຄົນລາວເຮົານີ້ຄົນໜ້ອຍດຽວ ແຕ່ວ່າການດື່ມນີ້ຫຼາຍ, ບໍ່ແປກທີ່ໂຮງງານເບຍເຂົ້າມາຕັ້ງໃນ ສປປ ລາວ ຫຼາຍເນາະ. ອັນນີ້ກໍຝາກໄວ້ສຳລັບທ່ານໃດທີ່ວ່າມີພຶດຕິກຳສ່ຽງເລື່ອງຂອງການໃຊ້ຊີວິດແບບສ່ຽງໆຫັ້ນນະ, ກໍຢ່າລືມປົກປ້ອງຕັບຂອງທ່ານດ້ວຍຜະລິດຕະພັນ ດີພລັສ ຂອງເຮົາເນາະ. ແລ້ວກໍຂໍຝາກສຳລັບທ່ານໃດທີ່ວ່າກຳລັງຈະກໍ່ສ້າງບ້ານສ້າງເຮືອນ ຫຼືວ່າຕຶກອາຄານຕ່າງໆເນາະ, ຢ່າລືມເອີ້ນໃຊ້ບໍລິສັດຂອງພວກເຮົາ, ບໍລິສັດເພັດສຸກມີໄຊຈະເລີນຊັບຈຳກັດຜູ້ດຽວ. ເຮົາຮັບເໝົາກໍ່ສ້າງຄົບວົງຈອນ, ບໍ່ວ່າຈະເປັນການສຳຫຼວດ, ອອກແບບ, ການກໍ່ສ້າງ ແລະກະເປັນທີ່ປຶກສາໂຄງການ, ເຮົາຮັບທັງໝົດເນາະ. ສະນັ້ນຢ່າລືມທ່ານໃດທີ່ວ່າກຳລັງມີແຜນຈະກໍ່ສ້າງບ້ານເຮືອນຊານຕ່າງໆເນາະ, ຢ່າລືມເອີ້ນໃຊ້ບໍລິສັດຂອງພວກເຮົາ, ບໍລິສັດເພັດສຸກມີໄຊຈະເລີນຊັບຈຳກັດຜູ້ດຽວ. ແລະ ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່, ຖ້າຄິດວ່າລາຍການຂອງເຮົາມີສາລະ ຫຼືວ່າມີປະໂຫຍດ, ຢາກສົ່ງເສີມ, ຢາກຊັບພອດ, ຢາກຈະໃຫ້ກຳລັງໃຈທີມງານຂອງພວກເຮົາ, ກໍຢ່າລືມກົດຕິດຕາມຊ່ອງ, ເພາະວ່າການກົດຕິດຕາມຊ່ອງນີ້ຖືເປັນຊ່ອງທາງດຽວແທ້ໆ ທີ່ຈະເຮັດໃຫ້ທີມງານຂອງເຮົາມີລາຍໄດ້ ແລະ ກະມີກຳລັງໃຈໃນການຜະລິດຄອນເທັນດີໆແບບນີ້ໃຫ້ທ່ານໄດ້ຊົມເລື້ອຍໆ. ຢ່າລືມໃຫ້ກຳລັງໃຈທີມງານຂອງພວກເຮົາດ້ວຍການກົດຕິດຕາມຊ່ອງ. ຂໍຂອບໃຈ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. ບໍລິສັດເພັດສຸກມີໄຊຈະເລີນຊັບຈຳກັດຜູ້ດຽວ, ບໍລິການກໍ່ສ້າງຄົບວົງຈອນ, ຮັບສຳຫຼວດພື້ນທີ່ກໍ່ສ້າງ ແລະ ໃຫ້ຄຳປຶກສາໂຄງການ, ຮັບອອກແບບໂຄງການຕ່າງໆ ທັງແບບ 2D ແລະ 3D, ການບໍລິການຄິດໄລ່ ແລະ ການປະເມີນໂຄງການກໍ່ສ້າງ, ຮັບເປັນທີ່ປຶກສາໂຄງການກໍ່ສ້າງຕ່າງໆ. ສຳລັບທ່ານໃດທີ່ສົນໃຈຢາກໃຊ້ບໍລິການກັບບໍລິສັດເພັດສຸກມີໄຊຈະເລີນຊັບຈຳກັດຜູ້ດຽວ, ສາມາດຕິດຕໍ່ທີ່ເບີ 02055662255 ຫຼື 02077776451 ຫຼືທ່ານຈະເຂົ້າໄປເບິ່ງຜົນງານທີ່ຜ່ານມາຂອງບໍລິສັດພວກເຮົາໄດ້ທີ່ແຟນເພຈບໍລິສັດ PSMC ຈຳກັດ. Subscribe for more video.